ເຊີນຕິດຕາມຮັບຟັງລາຍການ ສະຕິມາປັນຍາເກີດ. ນະມັດຖຸ ລັດຕະນະຕະຍັດສະ ຂໍນ້ອມໄຫວ້ແດ່ຄຸນພະຜູ້ມີພະພາກເຈົ້າ. ຂໍຈະເລີນພອນມາຍັງສາທຸຊົນອອກຕົນຍາດໂຍມພຸດທະບໍລິສັດທັງຫຼາຍ ທີ່ກຳລັງຮັບຟັງລາຍການທຳມະສະຕິມາປັນຍາເກີດໃນມື້ນີ້. ມື້ນີ້ເປັນມື້ວັນພະຫັດ ເປັນວາລະທີ່ທາງອາດຕະມາພ້ອມດ້ວຍທ່ານອາຈານສີສຸກ ມາຈັດລາຍການເປັນປົກກະຕິ, ແຕ່ວ່າມື້ນີ້ເພິ່ນຕິດພາລະກິດ ເພິ່ນເດີນທາງໄປຕ່າງແຂວງ. ອາດຕະມາທັງພະອາຈານໄຊຍະເດດກໍໄດ້ມາທຳໜ້າທີ່ຕາມເຄີຍ ເພື່ອນຳເອົາຫຼັກທຳຄຳສັ່ງສອນຂອງອົງສົມເດັດພະຊິນນະວອນສຳມາສຳພຸດທະເຈົ້າ ມາອະທິບາຍ ມາຊີ້ແຈງສູ່ອອກຕົນຍາດໂຍມພຸດທະບໍລິສັດທັງຫຼາຍໄດ້ຮັບຟັງ. ບາງຄັ້ງກໍເອົາເລື່ອງຂອງທຳມະ, ບາງຄັ້ງກໍເອົາເລື່ອງຂອງຮີດຄອງປະເພນີວັດທະນະທຳ ທີ່ມັນກ່ຽວຂ້ອງກັບພະພຸດທະສາສະໜາ ຫຼືວ່າທີ່ບໍ່ກ່ຽວຂ້ອງ ແຕ່ເປັນສິ່ງທີ່ພວກເຮົາເຫັນ ພວກເຮົາຮູ້ ເວລາທີ່ເຮົາດຳເນີນຊີວິດໄປ ບາງທີກໍອາດມີການຈັດກ່ຽວກັບຮີດຄອງປະເພນີ ຫຼືວ່າການຈັດກິດຈະກຳ ພິທີກຳຕ່າງໆ ທີ່ມັນອາດກ່ຽວຂ້ອງກັບການດຳເນີນຊີວິດຂອງພວກເຮົາ, ບາງທີກໍໄດ້ນຳເອົາມາຊີ້ແຈງ ເພື່ອເຮັດໃຫ້ພວກເຮົາເຂົ້າໃຈວ່າອັນໃດແມ່ນພຸດ, ອັນໃດແມ່ນສາສະໜາອື່ນ, ອັນໃດແມ່ນພາມ, ອັນໃດແມ່ນພຸດ, ອັນໃດເປັນພິທີກຳ, ອັນໃດບໍ່ແມ່ນພິທີກຳ, ອັນໃດແມ່ນທຳມະ, ຫຼັກທຳຄຳສັ່ງສອນ. ອັນນັ້ນແມ່ນລາຍການຂອງພວກເຮົາ ເພື່ອທີ່ຈະໃຫ້ສະຕິ, ເພື່ອທີ່ຈະໃຫ້ປັນຍາ, ເພື່ອທີ່ຈະໃຫ້ຄວາມກະຈ່າງແຈ້ງໃນຫຼັກທຳຄຳສັ່ງສອນຂອງອົງສົມເດັດພະສຳມາສຳພຸດທະເຈົ້າ. ບາງຄັ້ງກໍເປັນການອະທິບາຍຕາມຫຼັກທຳຂອງພະພຸດທະອົງ ໂດຍການຍົກເອົາຫົວຂໍ້ກະທູ້ທຳ ຫຼືວ່າເລື່ອງລາວກ່ຽວກັບພຸດທະສາສະໜາ ມາອະທິບາຍໃຫ້ສອດຄ່ອງ ໃຫ້ເຂົ້າໃຈຕື່ມໃນແນວທາງຂອງພະພຸດທະສາສະໜາ ປະຍຸກເຂົ້າກັບຍຸກປັດຈຸບັນ ເພື່ອໃຫ້ພວກເຮົາໄດ້ເຫັນຮູ້ກ່ຽວກັບພະພຸດທະສາສະໜາຕື່ມຂຶ້ນ. ມື້ນີ້ອາດຕະມາຢາກນຳເອົາເລື່ອງຂອງກ່ຽວກັບການຫຼິ້ນບຸນປີໃໝ່, ຫຼັກທຳທີ່ພວກເຮົາຄວນປະພຶດປະຕິບັດໃນຊ່ວງທີ່ເຮົາສະເຫຼີມສະຫຼອງປີໃໝ່ນີ້ ພວກເຮົາຄວນຈະເຮັດແນວໃດ ໃນນາມທີ່ພວກເຮົາເປັນຊາວພຸດ. ກ່ອນອື່ນອາດຕະມາກໍຂໍຊີ້ແຈງໃຫ້ອອກຕົນຍາດໂຍມໄດ້ຮັບຮູ້ວ່າ ທີ່ຈິງແລ້ວເລື່ອງຂອງການຫຼິ້ນປີໃໝ່ ຫຼືວ່າບຸນປີໃໝ່ ທີ່ພວກເຮົາເຮັດກັນ ຫຼືວ່າຈັດກັນເປັນປະເພນີສືບຕໍ່ມາຍາວນານນີ້ ເປັນເລື່ອງຂອງພະພຸດທະສາສະໜາ ແລະ ສາສະໜາພາມປະສົມປະສານກັນ. ເພາະວ່າຕົວຢ່າງເຊັ່ນ ນິທານຂອງທ້າວກະບິນລະພົມ ທີ່ພວກເຮົາມັກໄດ້ຍິນໃນຊ່ວງປີໃໝ່ ທີ່ຄູບາອາຈານໄດ້ເລົ່າສູ່ພວກເຮົາຟັງ. ອັນນັ້ນແມ່ນນິທານທີ່ກ່ຽວເນື່ອງກັບສາສະໜາພາມນະ, ກ່ຽວເນື່ອງກັບສາສະໜາພາມ, ບໍ່ກ່ຽວເນື່ອງກັບພຸດທະສາສະໜາ. ແຕ່ພວກເຮົາສາມາດປະຍຸກໃຫ້ປະສົມປະສານກັນໄດ້, ໃຫ້ເກີດຄວາມສອດຄ່ອງກັນ. ເລື່ອງແນວນີ້ອາດຈະແມ່ນເລື່ອງຂອງນັກປາດບູຮານອາຈານ ເພິ່ນປະຍຸກໃຫ້ເຂົ້າກັນກັບພຸດທະສາສະໜາ. ອີກຢ່າງໜຶ່ງ ຊ່ວງເທດສະການປີໃໝ່ນີ້ ເປັນຊ່ວງທີ່ອາກາດຮ້ອນ, ຮ້ອນທີ່ສຸດ, ຮ້ອນທີ່ສຸດໃນແຕ່ລະປີ. ສະນັ້ນຈຶ່ງມີການເຮັດບຸນຫົດນ້ຳເກີດຂຶ້ນ. ຄັນເວລາເຮັດບຸນຫົດນ້ຳແລ້ວ ຄົນເຮົາສ່ວນໃຫຍ່ຈະຖາມຫາເຫດຜົນ, ຈະຖາມຫາທີ່ມາ ວ່າເປັນຫຍັງຈຶ່ງເຮັດບຸນຫົດນ້ຳ. ຄັນເປັນແນວນັ້ນແຫຼະ ນັກປາດອາຈານກໍຈະຕ້ອງມີເຫດຜົນມາຮັບຮອງ ມາເລົ່າສູ່ພວກເຮົາຟັງ. ເພິ່ນຈຶ່ງມີນິທານເລື່ອງຂອງທ້າວກະບິນລະພົມ, ນິທານຂອງທ້າວກະບິນລະພົມ ເລື່ອງນາງສັງຂານ, ທີ່ໄປທີ່ມາຂອງນາງສັງຂານ, ເລື່ອງຂອງທ້າວກະບິນລະພົມເປັນຕົ້ນ. ແຕ່ອາດຕະມາຈະບໍ່ລົງເລິກ, ຈະບໍ່ເລົ່າລະອຽດ, ແຕ່ຢາກຈະບອກວ່າອັນນັ້ນແມ່ນເລື່ອງຂອງສາສະໜາພາມທີ່ມາປົນກັນກັບພຸດທະສາສະໜາ. ແຕ່ສິ່ງທີ່ ເປັນຄະຕິທຳໃຫ້ເຮົາໄດ້ຮຽນຮູ້ໄດ້ເຂົ້າໃຈໃນນິທານເລື່ອງນີ້ ກໍມີຫຼາຍໆຢ່າງຫຼາຍໆອັນ ມີຫຼາຍຢ່າງຫຼາຍອັນຢູ່ ອັນວ່າ ຕົວຢ່າງເຊັ່ນ ເລື່ອງຂອງທ້າວກະບິລະພົມກັບ ກະບິລະພົມນີ້ແມ່ນຜູ້ທີ່ຕັ້ງຄຳຖາມເນາະ ຕັ້ງຄຳຖາມ ຜູ້ທີ່ເປັນຜູ້ຕອບຄຳຖາມກໍຄືທຳມະບານ ທຳມະບານ ຜູ້ທີ່ຕອບຄຳຖາມ ຕົວຢ່າງເຊັ່ນ ເພິ່ນຖາມ ເພິ່ນລົງມາຖາມມະນຸດເນາະ ຊື່ວ່າທ້າວທຳມະບານ ລົງມາຖາມມະນຸດນັ້ນ ຄຳຖາມເພິ່ນຖາມວ່າ ຕື່ນມື້ເຊົ້ານີ້ ສິລິຂອງຄົນຢູ່ໃສ ຈັ່ງຊີ້ເນາະ ຕອນທ່ຽງນີ້ ສິລິຂອງຄົນຢູ່ໃສ ຕອນແລງ ສິລິຂອງຄົນຢູ່ໃສ ຈັ່ງຊີ້. ອັນນີ້ເປັນສິ່ງທີ່ໃຫ້ເຮົາເຂົ້າໃຈວ່າ ຄຳວ່າສິລິ ແປວ່າສິ່ງທີ່ງົດງາມ ສິ່ງທີ່ເປັນມົງຄຸນ ສິ່ງທີ່ຈົບງາມ. ຖ້າເວົ້າຕາມຫຼັກຂອງນິທານນີ້ ກໍໝາຍຄວາມວ່າ ຕອນເຊົ້ານີ້ ເວລາເຮົາຕື່ນຂຶ້ນມາ ຈະຕ້ອງສວຍໜ້າ ລ້າງໜ້າ ເພື່ອເຮັດໃຫ້ໃບໜ້າເບີກບານ ຄົນແນມເຫັນແລ້ວກະມີສະເໜ່ ມີສະຫງ່າລາສີ. ເພາະວ່າຄັນບໍ່ໄດ້ສວຍໜ້ານີ້ ກໍເຮັດໜ້າບູດ ໜ້າງ່ວງນອນຢູ່. ແຕ່ຄັນເມື່ອສວຍໜ້າລົງໄປແລ້ວ ມັນກໍງົດງາມ ມັນກໍຍິ້ມແຍ້ມແຈ່ມໃສ ຈິດໃຈເບີກບານ. ອັນນີ້ເປັນ ຖ້າຕາມນິທານຈະເປັນແນວນັ້ນ. ແຕ່ຖ້າຕາມຫຼັກທຳທາງພຸດທະສາສະໜານີ້ ຖ້າຈະເຮັດໃຫ້ຈິດໃຈເບີກບານຢູ່ຕະຫຼອດເວລານີ້ ພວກເຮົາຈະຕ້ອງມີສະຕິ ພວກເຮົາຈະຕ້ອງຝຶກຝົນ ພວກເຮົາຈະຕ້ອງຮຽນຮູ້ ແລະ ເຂົ້າໃຈຫຼັກທຳຄຳສັ່ງສອນ. ເພາະວ່າຈິດໃຈທີ່ເບີກບານ ຈິດໃຈທີ່ມີສະຕິຢູ່ຕໍ່ເນື່ອງນີ້ ເປັນຈິດໃຈທີ່ຕື່ນ. ຖ້າເວົ້າຕາມຫຼັກພຸດທະສາສະໜາ ເມື່ອໃດທີ່ຈິດໃຈເຮົາຕື່ນ ເຮົາຮູ້ ເຮົາເບີກບານ ເມື່ອນັ້ນເຂົາເອີ້ນວ່າ ເມື່ອນັ້ນກໍມີສິລິຢູ່ໃນຕົວ ຢູ່ໃນໃຈຂອງເຮົາ. ແຕ່ຖ້າຕາມຫຼັກຂອງນິທານ ເລື່ອງຂອງຄວາມເປັນມາຂອງບຸນປີໃໝ່ ກໍໝາຍວ່າຕື່ນມື້ເຊົ້າມານີ້ຈະຕ້ອງໄປສວຍໜ້າ ໄປລ້າງໜ້າ. ແຕ່ພວກເຮົານີ້ ເຮົາຈະຕ້ອງສວຍສົງດ້ວຍທຳ ລ້າງໜ້າດ້ວຍທຳ. ເຊັ່ນ ພວກເຮົາກຳລັງຟັງລາຍການທຳມະ ສະຕິມາປັນຍາເກີດນີ້ ພວກເຮົາຈະຕ້ອງມີສະຕິຢູ່ຕະຫຼອດເວລາ. ການທີ່ເຮົາມີສະຕິຢູ່ຕະຫຼອດເວລານັ້ນ ກໍຄືການທີ່ເຮົາສະສົງ ລ້າງສວຍຈິດໃຈຂອງເຮົາໃຫ້ມີສະຕິຢູ່ຕະຫຼອດເວລາ ໃຫ້ຕື່ນ ໃຫ້ເບີກບານ. ເລື່ອງຂອງກາຍພາຍນອກ ກໍແນ່ນອນຈະຕ້ອງໄດ້ສວຍໜ້າຄືເພິ່ນວ່ານະ, ແຕ່ຈະໃຫ້ຍິ້ມແຍ້ມແຈ່ມໃສ ຈິດໃຈເບີກບານໄປກວ່ານັ້ນ ພວກເຮົາຈະຕ້ອງມີສະຕິ ຄືການຝຶກຝົນ. ມື້ນີ້ຕອນທ່ຽງ ເພິ່ນວ່າ ຕອນທ່ຽງນີ້ຈະເຮັດຈັ່ງໃດຈຶ່ງ ສິລິຂອງຄົນຕອນທ່ຽງຢູ່ໃສ? ເພິ່ນບອກວ່າ ຕອນທ່ຽງນີ້ຕ້ອງເອົານ້ຳມາລູບຫົວໃຈ ຕາມນິທານ ເອົານ້ຳມາລູບຫົວໃຈໃຫ້ຈິດໃຈເບີກບານ ໃຫ້ມັນເຢັນ. ເພາະວ່າຊ່ວງອາກາດຮ້ອນໆນີ້ ເວລາເອົານ້ຳມາພົມ ບາງຄົນນີ້ອາບນ້ຳເຄິ່ງໂຕ. ແຕ່ຄາວອາດຕະມາຍັງນ້ອຍ ຕົວຢ່າງເຊັ່ນ ຟ້າວນີ້ ບາງທີກໍຟ້າວໄປໂຮງຮຽນຊີ້ເນາະ ອາບນ້ຳເຄິ່ງໂຕກໍມີ ແກ້ເສື້ອອອກມາກໍນ້ຳໂພະໆໆ ສົງໂຕເຄິ່ງໂຕແລ້ວຟ້າວໄປໂຮງຮຽນກໍມີ. ເຂົາເອີ້ນວ່າ ມັນກໍເຢັນ ມັນກໍເຢັນໄປ ອາບນ້ຳເຄິ່ງໂຕກໍຖືວ່າແລ້ວໄປຄືກັນ. ແຕ່ວ່າຕາມຫຼັກນິທານເພິ່ນບອກວ່າ ຕ້ອງເອົານ້ຳມາໂພະໆ ເອິກ ເຮັດໃຫ້ມັນເຢັນ ເພາະວ່າຊ່ວງອາກາດມັນຮ້ອນເດ້ ຍາມລະດູຮ້ອນ ເດືອນ 5 ຈັ່ງຊີ້. ອັນນັ້ນເຂົາເອີ້ນວ່າເຮັດໃຫ້ມັນເຢັນ ຄັນເຢັນແລ້ວເຮັດໃຫ້ໃຈດີ ເຮັດໃຫ້ເບີກບານ. ແຕ່ໃນທາງພຸດທະສາສະໜາກໍຄືວ່າ ເຮົາຈະຕ້ອງມີຈິດໃຈເບີກບານດ້ວຍທຳຄືເກົ່າ ດ້ວຍທຳ ດ້ວຍທຳນີ້ໝາຍຄວາມວ່າຕ້ອງມີຈິດໃຈເບີກບານຢູ່ຕະຫຼອດເວລາ. ຈິດໃຈເບີກບານຢູ່ຕະຫຼອດເວລາ ເມື່ອໃດມີສະຕິ ເມື່ອໃດລະນຶກໄດ້ເຖິງຄຸນພະພຸດ ພະທຳ ພະສົງ ເມື່ອໃດສາມາດລະງັບອະກຸສົນລະຈິດທີ່ມັນອາດຈະເກີດຂຶ້ນຈາກຄວາມໂລບ ຄວາມໂກດ ຄວາມຫຼົງ ຄວາມໄດ້ ທີ່ຕາ ຫູ ດັງ ລີ້ນ ກາຍ ໃຈ ຫຼືວ່າສິ່ງທີ່ມັນເກີດການສຳຜັດກັນເກີດຂຶ້ນ ຈິດໃຈບໍ່ໃຫ້ຂຸ່ນໝອງໝົ່ນມົວໄປຕາມອາລົມຂອງໂລກ. ຄືເຮົາຈະຕ້ອງສະສົງລ້າງສວຍດ້ວຍຈິດໃຈທີ່ປະກອບດ້ວຍສະຕິປັນຍານີ້ຕະຫຼອດເວລາ. ບັດນີ້ຕອນແລງເພິ່ນບອກວ່າ ເວລາຕອນແລງນີ້ສິລິຢູ່ໃສ? ເພິ່ນບອກວ່າຄັນຕອນແລງນີ້ຢາກໃຫ້ມີສິລິກໍຄືເວລາເຂົ້ານອນຕ້ອງລ້າງຕີນ ລ້າງຕີນ. ອັນນັ້ນເປັນປະເພນີບູຮານຕາມນິທານຂອງເລື່ອງຂອງນາງສັງຂານເປັນແນວນັ້ນ. ບັດນີ້ພວກເຮົານີ້ ໃນນາມທີ່ພວກເຮົາເປັນຊາວພຸດ ຕື່ນຂຶ້ນມານີ້ ຕາມປົກກະຕິນີ້ຊາວພຸດຈະຕ້ອງໄຫວ້ພະສູດມົນ. ຖ້າເປັນພະສົງຂອງເຂົາເຈົ້າ ເພິ່ນຕື່ນຂຶ້ນມາແຕ່ເດິກໆ 4 ໂມງ ເພິ່ນຈະຕື່ນຂຶ້ນມາເພື່ອສູດມົນໄຫວ້ພະ ແລະ ຈະເລີນສະມາທິ. ໝາຍຄວາມວ່າເອົາທຳມະມາປະຄັບປະຄອງຈິດໃຈໃຫ້ເກີດສະຕິປັນຍາ ໃຫ້ເກີດສະມາທິ ແລະກໍໃຫ້ເກີດສະມາທິຢູ່ຕະຫຼອດເວລາ ໃຫ້ເກີດສະຕິຢູ່ຕະຫຼອດເວລາ. ບັດຍາມແລງນີ້ ໃນນາມທີ່ພວກເຮົາເປັນຊາວພຸດ ຈ ຈະຕ້ອງມີການໄຫວ້ພະສວດມົນຈະເລີນສະມາທິ ແລະກະແນ່ນອນ ປະສົມປະສານກັນລະຫວ່າງພຸດທະສາສະໜາກັບເລື່ອງຂອງນິທານນີ້ ຈະເຮັດໃຫ້ເຮົາດຳເນີນຊີວິດຢູ່ແບບຜາສຸກ ແບບງົດງາມ ງາມທັງນອກ ງາມທັງໃນ. ຖ້າວ່າເຮົາເອົານ້ຳມາພົມຮ່າງກາຍຂອງເຮົາ ໃນສິ່ງທີ່ເປັນຮ່າງກາຍພາຍນອກ, ເຮົາກໍຢ່າລືມທີ່ຈະເອົານ້ຳທີ່ເປັນທຳມະມາພົມຈິດໃຈຂອງເຮົາໃຫ້ເບີກບານຢູ່ຕະຫຼອດເວລາ. ອັນນັ້ນເປັນສິ່ງທີ່ພວກເຮົາຄວນປະພຶດປະຕິບັດຕາມຫຼັກທາງພຸດທະສາສະໜາ ແລະ ປະສົມປະສານກັນລະຫວ່າງວັດຖຸນິທານທີ່ໄດ້ກ່າວມານັ້ນ. ອັນນັ້ນເປັນສິ່ງທີ່ອາດຕະມາຢາກບອກໃຫ້ອອກຕົນຍາດໂຍມໄດ້ຮັບຮູ້. ແຕ່ວິທີປະຕິບັດໃນຊ່ວງບຸນປີໃໝ່ນີ້ ຢາກໃຫ້ພວກເຮົາທັງຫຼາຍເພີ່ມພູນສະຕິໃຫ້ຫຼາຍຂຶ້ນ. ຄຳວ່າສະຕິແປວ່າຄວາມລະນຶກໄດ້, ຄວາມຮູ້ຕົວທົ່ວພ້ອມ, ສະຕິສຳປະຊັນຍະ, ຄວາມລະນຶກໄດ້, ຄວາມຮູ້ຕົວທົ່ວພ້ອມ. ຄົນສ່ວນໃຫຍ່ນີ້ ເວລາຮອດຍາມບຸນປີໃໝ່ນີ້ ມັກຈະຫຼິ້ນກິນເຮຮາ ແລະ ມ່ວນຊື່ນຈົນເກີນຂອບເຂດ, ຈຶ່ງເຮັດໃຫ້ພວກເຮົານີ້ຂາດສະຕິ, ໂດຍສະເພາະແມ່ນຖ້າຫາກວ່າມີການມຶນເມົາຈົນເກີນໄປ. ຄົນເຮົານີ້ຖ້າເມົາ ເມື່ອໃດທີ່ໄດ້ດື່ມສິ່ງມຶນເມົາລົງໄປແລ້ວ, ຢ່າວ່າຕັ້ງແຕ່ເທວະດາ ຫຼືວ່າສັດເດຍລະສານ, ເຂົາເອີ້ນວ່າມັນສາມາດປ່ຽນແປງຈິດໃຈ, ປ່ຽນນິໄສຂອງຄົນໄດ້, ເຮັດໃຫ້ຂາດສະຕິ, ລະເມີເພີ້ຝັນ, ຫຼົງໄຫຼ, ມ່ວນຊື່ນໄປ, ຈາກຄົນທຳມະດາກາຍເປັນຄົນທີ່ມ່ວນເກີນໄປ, ມ່ວນຊື່ນເກີນໄປ, ເກີນຂອບເຂດ, ບໍ່ຈັກຮ້ອງ, ບໍ່ຈັກລຳ, ບໍ່ຈັກເຕັ້ນ, ບໍ່ຈັກຟ້ອນ. ເວລາຂັບລົດຂັບລາງໄປກໍຂາດສະຕິ, ມຶນເມົາ, ເວລາຂັບກໍກໍ່ໃຫ້ເກີດອຸບັດຕິເຫດ. ອັນນີ້ເປັນສິ່ງທີ່ພວກເຮົາຄວນເອົາໃຈໃສ່. ແຕ່ຖ້າຫາກວ່າເມົາໄດ້, ເມົາມີຂອບເຂດ, ແລ້ວກໍຟ້ອນ ຫຼືວ່າຫຼິ້ນຢູ່ຕາມເຮືອນຕາມຊານ, ກໍຍັງເປັນເລື່ອງທຳມະດາ. ແຕ່ຖ້າຫາກວ່າເວລາເກີດຄວາມມຶນເມົາໄດ້ເດີນທາງໄປແຫ່ງຕ່າງໆແລ້ວ, ແນ່ນອນວ່າເກີດອຸບັດຕິເຫດ. ດັ່ງທີ່ພວກເຮົາເຄີຍເຫັນ, ເຄີຍໄດ້ຍິນເລື້ອຍໆວ່າ ເວລາຊ່ວງປີໃໝ່ ພວກເຮົາໄດ້ສູນເສຍຊັບພະຍາກອນຂອງຊາດ ກໍຄືມະນຸດ ທີ່ວ່າເປັນສິ່ງທີ່ມີຄ່າທີ່ສຸດໄປທຸກໆປີເລື້ອຍໆ, ບໍ່ວ່າປະເທດເຮົາ, ບໍ່ວ່າປະເທດເພິ່ນ, ກໍຍ້ອນວ່າພວກເຮົາຂາດສະຕິ. ທັງໆທີ່ວ່າທຸກຄົນຮູ້ຢູ່ແລ້ວວ່າ ເມື່ອເວລາມຶນເມົາແລ້ວ, ສິ່ງທີ່ຕາມມາກໍຄືຄວາມສະຫຼັງພັງພາດ. ແຕ່ວ່າຄົນສ່ວນໃຫຍ່ແລ້ວ ມັນຖືກຄອບງຳດ້ວຍຄວາມຫຼົງ, ຖືກຄອບງຳດ້ວຍຄວາມໂມຫະ. ໂມຫະແປວ່າຄວາມຫຼົງ, ຫຼົງເພີດເພີນໃນສິ່ງທີ່ຫຼິ້ນ, ສິ່ງທີ່ມ່ວນຈົນເກີນໄປ. ເຂົາເອີ້ນວ່າເປັນຄວາມຫຼົງທີ່ງ່າຍໆ, ຕົກເປັນທາດຂອງອາລົມ, ຕົກເປັນທາດຂອງການຫຼິ້ນແບບງ່າຍໆ ແລະ ເຮັດໃຫ້ພວກເຮົາສູນເສຍທັງຊີວິດ, ສູນເສຍທັງຄວາມຄອບຄົວເຮືອນຊານບາງຄົນ. ຜູ້ທີ່ຢູ່ເບື້ອງຫຼັງກໍໂສກເສົ້າໂສກາອາໄລອາວອນຫາຄົນທີ່ຈາກໄປ. ອັນນີ້ເປັນສິ່ງທີ່ພວກເຮົາຄວນຈະເອົາໃຈໃສ່ໃນຊ່ວງເທດສະການປີໃໝ່. ແລະ ສິ່ງສຳຄັນຕໍ່ໄປກໍຄືວ່າ ເຮົາບໍ່ຫຼິ້ນກິນຟຸມເຟືອຍ. ອັນນີ້ເປັນສິ່ງທີ່ພວກເຮົາຄວນຈະເຂົ້າໃຈໃນເລື່ອງຂອງການຫຼິ້ນປີໃໝ່, ພວກເຮົາຄວນຈະເຮັດແນວໃດ. ອັນນີ້ເປັນສິ່ງທີ່ ຄຳວ່າປີໃໝ່ ແທ້ທີ່ຈິງແລ້ວ ໃນຫຼັກທາງພຸດທະສາສະໜາ ຕາມຫຼັກການໃນຫຼັກທຳທາງພຸດທະສາສະໜານັ້ນ ການເວລານີ້ມັນສາມາດເລີ່ມໃໝ່ຢູ່ຕະຫຼອດເວລາ. ເມື່ອໃດທີ່ຈິດໃຈຂອງເຮົາຕື່ນຮູ້ເບີກບານ, ມັນຈະເປັນຊ່ວງເວລາທີ່ໃໝ່ຢູ່ຕະຫຼອດເວລາ. ເວົ້າແທ້ ຖ້າວ່າເຮົາຢູ່ກັບຂະນະປັດຈຸບັນ ຈະບໍ່ມີໃໝ່ ບໍ່ມີເກົ່າ. ຈະບໍ່ມີໃໝ່ ບໍ່ມີເກົ່າ, ບໍ່ມີອະນາຄົດ, ບໍ່ມີອະດີດ. ຕາມຫຼັກແທ້ໆກໍຄືວ່າ ຕາມຫຼັກທຳແທ້ໆກໍຄືວ່າພວກເຮົາ ແທ້ໆ ໃນທາງພຸດທະສາສະໜາ ການເວລາ ໝາຍຄວາມວ່າ ການເວລານີ້ເປັນສິ່ງທີ່ພະພຸດທະອົງເພິ່ນເນັ້ນໃນເລື່ອງການມີສະຕິ, ເນັ້ນໃນເລື່ອງການທີ່ພວກເຮົາຄວນມີສະຕິຢູ່ກັບຂະນະປັດຈຸບັນ. ເມື່ອມີສະຕິຢູ່ກັບຂະນະປັດຈຸບັນນີ້ ອະນາຄົດ, ອະດີດ ກໍຈະບໍ່ຕ້ອງຄຳນຶງ ແລະ ກໍບໍ່ຕ້ອງຫ່ວງໃຍ, ບໍ່ຕ້ອງຫ່ວງໃຍໃນອະດີດ, ບໍ່ຕ້ອງຫ່ວງໃຍໃນອະນາຄົດ. ອັນນີ້ເປັນສິ່ງທີ່ ເປັນສິ່ງທີ່ພວກເຮົາຄວນຈະຝຶກຕົນເອງ, ປະຕິບັດຕົນເອງໃຫ້ຢູ່ໃນຂະນະປັດຈຸບັນ. ຝຶກຕົນເອງໃຫ້ຢູ່ໃນຂະນະປັດຈຸບັນ. ຄັນຊັ້ນການເວລານີ້ ເວລາທີ່ເປັນສັດຈະທຳແທ້ໆ ກໍຄືພວກເຮົາຈະຕ້ອງມີສະຕິຢູ່ກັບຂະນະປັດຈຸບັນ. ເມື່ອໃດບຸກຄົນໃດທີ່ປ່ອຍໃຈ ເຜີໃຈໄປໃນອະນາຄົດຈົນເກີນໄປ, ຫຼົງໄຫຼໄປຢູ່ໃນອະດີດຈົນເກີນໄປ, ເມື່ອນັ້ນພວກເຮົາກໍຈະຕົກເປັນທາດຂອງອາລົມໃນອະດີດ ແລະ ຕົກເປັນທາດຂອງສິ່ງທີ່ຈິນຕະນາການໄປໃນອະນາຄົດ. ຄັນຊັ້ນການເວລາທີ່ສຳຄັນທີ່ສຸດໃນທາງພຸດທະສາສະໜານັ້ນ ເພິ່ນເນັ້ນໜັກໃນປັດຈຸບັນຂະນະ. ໝາຍຄວາມວ່າພວກເຮົາຈະຕ້ອງຝຶກຝົນຕົນເອງໃຫ້ມີສະມາທິ ແລະ ມີສະຕິ. ກ່ອນທີ່ພວກເຮົາຈະມີສະຕິໃຫ້ຕື່ນຮູ້ເບີກບານຢູ່ໄດ້, ພວກເຮົາກໍຈະຕ້ອງບໍ່ມ່ວນຊື່ນເກີນໄປ, ບໍ່ຕົກເປັນທາດຂອງອາລົມຈົນເກີນໄປ. ໝາຍຄວາມວ່າ ໃນຊ່ວງເທດສະການປີໃໝ່ນີ້ ພວກເຮົາຄວນຈະຝຶກຝົນຕົນເອງ ໃຫ້ເປັນຜູ້ທີ່ຫຼິ້ນປີໃໝ່ຢ່າງສ້າງສັນ. ຄວນເປັນວັນທີ່ລະນຶກເຖິງບຸບພະກາລີຊົນ, ຄວນເປັນວັນທີ່ເປັນວັນຄອບຄົວ. ຄອບຄົວນີ້ໝາຍຄວາມວ່າແນວໃດ? ໝາຍຄວາມວ່າພວກເຮົາໃນນາມທີ່ເປັນລູກເປັນຫຼານ ເປັນພໍ່ເປັນແມ່ ຄວນທີ່ຈະມາລວມຕົວກັນ ເພື່ອຈັດງານບາສີສູ່ຂວັນກໍດີ ຫຼືວ່າຈັດງານແບບສັງສັນແບບເບົາໆ. ໝາຍຄວາມວ່າເຕົ້າໂຮມຄວາມສາມັກຄີພາຍໃນຄອບຄົວ, ພໍ່ແມ່ເຫັນໜ້າລູກ, ລູກເຫັນໜ້າພໍ່ແມ່. ຖ້າວ່າລູກມີຄວາມກະຕັນຍູກະຕະເວທີ ກໍຕ້ອງສະແດງອອກໃນຕອນນັ້ນ ກໍຄືຜູກແຂນໃຫ້ພໍ່ໃຫ້ແມ່, ໃຫ້ພໍ່ໃຫ້ແມ່ອວຍພອນໃຫ້. ສິ່ງໃດທີ່ລ່ວງເກີນພໍ່ແມ່ມາໃນຊ່ວງປີຜ່ານມາ ຈົນຮອດປັດຈຸບັນ ເຮົາກະຂໍຂະມາລາໂທດເພິ່ນ. ອັນນີ້ເປັນສິ່ງທີ່ພວກເຮົາຄວນປະພຶດຄວນກະທຳ. ພໍ່ແມ່ກໍໃຫ້ພອນລູກຫຼານ. ນອກຈາກຈະໄປຂໍຂະມາລາໂທດພໍ່ແມ່ ຜູກແຂນ ຫຼືວ່າຫົດສົງພໍ່ແມ່ແລ້ວ, ເຮົາຈະຕ້ອງໄປຂໍຂະມາລາໂທດຕໍ່ຜູ້ໃຫຍ່. ຕໍ່ຜູ້ໃຫຍ່ກໍຄືລຸງປ້າອາວອາ ປູ່ຍ່າຕາຍາຍຂອງເຮົາ. ເມື່ອການສະແດງເຖິງຄວາມກະຕັນຍູກະຕະເວທີ, ຄວາມເຫັນອົກເຫັນໃຈ ຫຼືວ່າຄວາມອ່ອນນ້ອມຖ່ອມຕົນໃນລັກສະນະແບບນີ້ ຈະເຮັດໃຫ້ເຮົາເປີດໃຈກວ້າງຕໍ່ກັນ. ກໍຄືເມື່ອຜູ້ທີ່ເປັນພໍ່ແມ່ໄດ້ຮັບການກາບໄຫວ້ ຫຼືວ່າຂໍຂະມາລາໂທດຈາກລູກ, ພໍ່ແມ່ກໍຮູ້ສຶກປື້ມປີຕິຍິນດີດີໃຈ. ເມື່ອຮູ້ສຶກປື້ມປີຕິຍິນດີດີໃຈ ອັນເກີດຈາກພໍ່ແມ່ແລ້ວ, ແນ່ນອນວ່າສິ່ງທີ່ເປັນມົງຄຸນກໍຈະຕາມມາ. ບຸກຄົນໃດທີ່ເຮັດໃຫ້ພໍ່ແມ່ ທີ່ປຽບເໝືອນພະອະລະຫັນຢູ່ໃນບ້ານ ມີຄວາມດີໃຈ, ມີຄວາມເບີກບານໃຈ, ສິ່ງນັ້ນຈະເປັນສິ່ງທີ່ເປັນບຸນເປັນກຸສົນ. ເພິ່ນອາດຈະອວຍພອນໃຫ້ພວກເຮົາປະສົບຜົນສຳເລັດໃນໜ້າທີ່ວຽກງານ, ການສຶກສາ ຫຼືວ່າໃນການດຳເນີນຊີວິດທຸກຢ່າງ. ສິ່ງສຳຄັນທີ່ສຸດພວກເຮົາຄວນກະທຳ, ຄວນປະພຶດ ກໍຄືຄວນປະພຶດ, ຄວນປະຕິບັດຕໍ່ພໍ່ຕໍ່ແມ່ໃນຊ່ວງປີໃໝ່ນີ້. ແທນທີ່ພວກເຮົາຈະໄປນັບຖືຄົນອື່ນ, ແທນທີ່ພວກເຮົາຈະໄປກາບໄຫວ້ຄົນອື່ນຈົນລືມພໍ່ແມ່, ແຕ່ກໍບໍ່ໝາຍຄວາມວ່າໄປນັບຖື, ແຕ່ບໍ່ໝາຍຄວາມວ່າບໍ່ຄວນໄປກາບໄຫວ້ ຫຼືວ່າບໍ່ຄວນໄປສະແດງຄວາມເຄົາລົບຕໍ່ຄົນອື່ນ. ແຕ່ບາງຄົນນັ້ນລືມພໍ່ແມ່, ພໍ່ແມ່ຢູ່ໃນບ້ານນີ້ບໍ່ເຄີຍກອດ, ບໍ່ເຄີຍນົບ, ບໍ່ເຄີຍກາບ. ໝາຍຄວາມວ່າມັນແຂງກະດ້າງ, ມັນເກງໃຈ, ມັນຄຸ້ນເຄີຍກັນແລ້ວ. ບໍ່ເຄີຍໂດຍບາງຄົນ ມີແຕ່ເອີໆ ບໍ່ເຄີຍຮອດກາບກໍມີ, ແຕ່ວ່າໄປກາບຄົນອື່ນ, ໄປໂດຍຄົນອື່ນ, ໄປຍອມຄົນອື່ນ, ໄປມີນ້ຳຫູນ້ຳຕາກັບຄົນອື່ນ, ແຕ່ບໍ່ເຄີຍມີນ້ຳຫູນ້ຳຕາ, ບໍ່ເຄີຍກ່າວຄຳຂອບໃຈ, ບໍ່ເຄີຍກ່າວຄຳຂໍໂທດນຳພໍ່ນຳແມ່. ອັນນີ້ເປັນສິ່ງທີ່ພວກເຮົາຄວນຍ້ອນ, ຄວນລະນຶກມາໃນຊ່ວງເທດສະການປີໃໝ່ທີ່ຈະມາເຖິງນີ້. ເຮົາຄວນທີ່ຈະເຮັດສິ່ງດີໆໃຫ້ເກີດຂຶ້ນຢູ່ໃນຄອບຄົວເຮືອນຊານຂອງພວກເຮົາ ແລະກະຄວນທີ່ຈະຫຼຸດຜ່ອນໃນການທີ່ຈະໄປຫຼິ້ນໄປທ່ຽວ. ສິ່ງທີ່ຄວນສົ່ງເສີມກໍຄືຫົດສົງນ້ຳໃຫ້ຜູ້ໃຫຍ່, ໃຫ້ພໍ່ໃຫ້ແມ່ ແລະກະມີບາສີສູ່ຂວັນແບບເບົາໆ, ບໍ່ຈຳເປັນວ່າຈະຕ້ອງມ່ວນຊື່ນຈົນເກີນໄປ. ຖ້າເປັນຜູ້ຍິງກໍຕ້ອງຄວນທີ່ຈະແຕ່ງຕົວໃຫ້ເໝາະສົມ, ແຕ່ງຕົວໃຫ້ເໝາະສົມ, ເໝາະສົມກັບສະຕຣີເພດຂອງເຮົາ. ສິ່ງໃດທີ່ມັນງົດງາມ, ສິ່ງໃດທີ່ມັນເໝາະສົມ, ສິ່ງນັ້ນເປັນທີ່ສະບາຍຫູສະບາຍຕາຂອງຜູ້ທີ່ພົບເຫັນ. ແຕ່ສິ່ງທີ່ມັນປະເຈີດປະເຈີເກີນໄປ, ມັນອາດຈະບໍ່ແມ່ນສະບາຍຕາ, ແຕ່ມັນກໍ່ໃຫ້ເກີດອາລົມຄວາມຫຼົງ, ຄວາມຫຼົງໄຫຼ. ແທນທີ່ເຂົາເຈົ້າຈະເຄົາລົບ, ແທນທີ່ເຂົາເຈົ້າຈະສັດທາໃນຄວາມງົດງາມຂອງເຮົາ, ແຕ່ມັນເປັນສິ່ງທີ່ເປັນແນວອື່ນ. ຈິດໃຈຂອງຄົນທີ່ພົບເຫັນເປັນແນວອື່ນ. ເພ ພໍ່ແມ່ກໍຄວນທີ່ຈະເອົາໃຈໃສ່ຕັກເຕືອນລູກຫຼານ, ລູກຫຼານກໍຄວນທີ່ຈະເອົາໃຈໃສ່ຟັງຄວາມພໍ່ແມ່ໃນຊ່ວງແບບນີ້. ເປັນເວລາທີ່ກໍ່ໃຫ້ເກີດຄວາມສຸກ, ແຕ່ຈະເກີດຄວາມທຸກໄດ້ ຖ້າຫາກວ່າພວກເຮົາບໍ່ປະພຶດປະຕິບັດຕາມຄວາມພໍເໝາະພໍດີໃນການຫຼິ້ນ, ໃນການທ່ຽວ, ໃນການສະເຫຼີມສະຫຼອງ. ພະພຸດທະອົງສອນໃຫ້ພວກເຮົາດຳເນີນຕາມເສັ້ນທາງແຫ່ງຄວາມພໍດີ, ມັດຊິມາປະຕິປະທາ. ແຕ່ວ່າສິ່ງໃດທີ່ມັນເກີນໄປແລ້ວ ກໍຖືວ່າສິ່ງໃດທີ່ມັນບໍ່ພໍດີ, ສິ່ງນັ້ນມັນຈະກໍ່ໃຫ້ເກີດໂທດ, ເກີດທຸກ. ແຕ່ວ່າຖ້າສິ່ງໃດມັນພໍດີ, ພໍຈົບພໍງາມ, ກໍຈະເກີດຄວາມງົດງາມ. ອັນນັ້ນເປັນສິ່ງທີ່ພວກເຮົາຄວນດຳເນີນຕາມເສັ້ນທາງຂອງໃນທາງພຸດທະສາສະໜາ, ບໍ່ວ່າຈະຢູ່ໃນກິດຈະການງານອັນໃດ, ເທດສະການໃດໆ ກໍຄວນໃຫ້ມີສະຕິໃນການຫຼິ້ນການທ່ຽວ. ໃນຊ່ວງປີໃໝ່ກໍຄວນຈະເປັນແນວນັ້ນເຊັ່ນດຽວກັນ. ຫຼັກທຳທີ່ຄວນເນັ້ນໜັກທີ່ສຸດໃນຊ່ວງເທດສະການປີໃໝ່ກໍຄື ເຮົາຕ້ອງເປັນຜູ້ທີ່ມີກະຕັນຍູກະຕະເວທີ. ພຸດທະສາສະໜາເພິ່ນບອກວ່າ ນິມິດຕັງ ສາທຸຮູປານັງ ກະຕັນຍູກະຕະເວທິຕາ. ຄວາມກະຕັນຍູກະຕະເວທີເປັນນິມິດໝາຍຂອງຄົນດີ. ການທີ່ຈະສະແດງເຖິງຄວາມກະຕັນຍູກະຕະເວທີ, ສະແດງອອກເຊິ່ງຄວາມກະຕັນຍູກະຕະເວທີນັ້ນ ຄວນສະແດງແນວໃດ? ກໍຄືອາດຕະມາໄດ້ກ່າວໄປນັ້ນວ່າ ພວກເຮົາຄວນຈະປະພຶດປະຕິບັດໃຫ້ພໍເໝາະພໍດີ, ຄວນທີ່ຈະຈັດງານບາສີສູ່ຂວັນ ຫຼືບໍ່ກະເຮັດແບບເບົາໆ, ເຮັດແບບງ່າຍໆ, ບໍ່ຕ້ອງຟຸມເຟືອຍ, ບໍ່ຕ້ອງສິ້ນເປືອງ, ແຕ່ຄວນກ່າວຂະມາລາໂທດພໍ່ແມ່. ອັນນັ້ນຄືການທີ່ສະແດງເຖິງຄວາມກະຕັນຍູກະຕະເວທີແນວນັ້ນ, ກໍຄືໄປຂໍຂະມາລາໂທດ, ຂໍພອນຈາກຜູ້ໃຫຍ່. ອັນນັ້ນຄືເອີ້ນວ່າການສະແດງເຖິງຄວາມກະຕັນຍູກະຕະເວທີ. ເມື່ອຄວາມກະຕັນຍູກະຕະເວທີເກີດຂຶ້ນ, ສິ່ງທີ່ເປັນນິມິດໝາຍແຫ່ງຄຸນງາມຄວາມດີຂອງເຮົາ ພາຍໃນຈິດໃຈຂອງເຮົາ ກໍຈະສໍ່ສະແດງອອກມາ. ອັນນັ້ນບົ່ງບອກເຖິງຄຸນງາມຄວາມດີ. ຈິດໃຈຂອງການສະແດງອອກແນວນັ້ນ ຈາກການທີ່ເຮົາບໍ່ຄ່ອຍນົບ, ບໍ່ຄ່ອຍກາບ, ບໍ່ຄ່ອຍໄຫວ້, ບໍ່ຄ່ອຍຂໍໂທດ, ບໍ່ຄ່ອຍຂໍຂະມາຄົນອື່ນ, ເມື່ອເຮົາໄດ້ກ່າວອອກໄປແລ້ວ, ຈິດໃຈຂອງເຮົາກໍຈະອ່ອນໂຍນຂຶ້ນ. ເມື່ອຈິດໃຈອ່ອນໂຍນ, ເມື່ອນັ້ນຈະສຳຜັດເຖິງຄວາມສຸກບາງຢ່າງ. ຈິດໃຈທີ່ແຂງກະດ້າງ, ຈິດໃຈທີ່ບໍ່ເປີດໃຈ, ມັກຈະປຽບເໝືອນກຳແພງມາກັ້ນເອົາໄວ້, ບໍ່ໃຫ້ເຮົາພົບຄວາມສຸກ. ເມື່ອໃດທີ່ເຮົາກ່າວສິ່ງທີ່ເປັນການຂໍຂະມາລາໂທດ, ນ້ຳຕາແຫ່ງຄວາມປີຕິອາດຈະເກີດຂຶ້ນ, ຈິດໃຈທີ່ເປັນປີຕິອາດຈະເກີດຂຶ້ນ. ບາງທີພໍ່ແມ່ນີ້ດີໃຈ ເວລາເຫັນລູກມານົບ ດີໃຈ ນ້ຳຕາໄຫຼບາງຄັ້ງ. ລູກທີ່ເຫັນພໍ່ແມ່ນ້ຳຕາໄຫຼກໍນ້ຳຕາໄຫຼຄືກັນ. ເຂົາເອີ້ນວ່ານ້ຳຕາແຫ່ງຄວາມກະຕັນຍູກະຕະເວທີເກີດຂຶ້ນ, ນ້ຳຕາແຫ່ງຄຸນງາມຄວາມດີເກີດຂຶ້ນ. ອັນນັ້ນເປັນສິ່ງທີ່ພວກເຮົາຄວນສ້າງ, ຄວນໃຫ້ມີ ໃຫ້ເກີດຂຶ້ນ. ເປັນວິທີທາງແຫ່ງການປະຕິບັດແນວທາງຂອງການເມດຕາພົມມະວິຫານສີ່, ກໍຄືເມື່ອໃດທີ່ຕ່າງຄົນຕ່າງມີຈິດໃຈອ່ອນໂຍນຕໍ່ກັນ, ຄວາມເມດຕາເກີດຂຶ້ນ, ຄວາມກະລຸນາເກີດຂຶ້ນ, ເປັນຄວາມຮັກ, ເປັນຄວາມກະລຸນາທີ່ຫາອັນປຽບບໍ່ໄດ້. ຈິດໃຈທີ່ເຄີຍໂກດເຄືອງ, ຈິດໃຈທີ່ເຄີຍຢາກຮ້າຍລູກຫຼານກໍດີ, ຫຼືວ່າບາງທີພໍ່ແມ່ເຮັດໃຫ້ລູກຄຽດຂົມ, ເວລາທີ່ມາກ່າວຄຳຂໍໂທດໃນຕອນນັ້ນ ອາດຈະເຮັດໃຫ້ຕ່າງຄົນຕ່າງໃຫ້ອະໄພເຊິ່ງກັນແລະກັນ, ກໍ່ໃຫ້ເກີດພະລັງແຫ່ງຄວາມເມດຕາເກີດຂຶ້ນ. ຄັນພະລັງແຫ່ງຄວາມເມດຕາເກີດຂຶ້ນ, ແນ່ນອນແລ້ວວ່າ ພວກເຮົາກໍຈະມີຄວາມສຸກ, ສຳຜັດກັບຄວາມສຸກໄດ້. ຄວາມສຸກມັນເປັນລັກສະນະແບບນັ້ນ. ບໍ່ມີໃຜທີ່ຈະສາມາດມາຊື້ ມາແບ່ງ ມາປັນໄດ້, ນອກຈາກເຮົາຈະສ້າງເອງ, ພັດທະນາເອງ. ມັນເປັນສິ່ງທີ່ເປັນນາມະທຳ, ເປັນທຳມະ. ສິ່ງໃດທີ່ເປັນທຳມະບໍ່ສາມາດຊື້ໄດ້, ສິ່ງໃດທີ່ເປັນທຳມະບໍ່ສາມາດຂາຍໄດ້. ແຕ່ວ່າສິ່ງໃດທີ່ເປັນວັດຖຸເຂົ້າຂອງ ແນ່ນອນວ່າເຮົາຫຍິບຍື່ນໃຫ້ກັນໄດ້. ແຕ່ວ່າສິ່ງທີ່ເປັນທຳມະ, ຄຸນງາມຄວາມດີ, ຄວາມກະຕັນຍູກະຕະເວທີກໍດີ, ແນ່ນອນວ່າຈະເກີດຂຶ້ນໄດ້ກໍຕໍ່ເມື່ອພວກເຮົານີ້ປະພຶດປະຕິບັດຕາມທຳ, ແຕ່ຈະຕ້ອງສະແດງອອກດ້ວຍກາຍ, ດ້ວຍວາຈາ, ດ້ວຍຈິດໃຈທີ່ບໍລິສຸດ. ບໍ່ໝາຍຄວາມວ່າເຮັດພໍຄືໆ, ເຮັດພໍໃຫ້ມັນແລ້ວຮີດແລ້ວຄອງ, ບໍ່ແມ່ນແນວນັ້ນ. ແຕ່ຈະຕ້ອງສະແດງອອກດ້ວຍຈິດໃຈທີ່ບໍລິສຸດເບີກບານທີ່ແທ້ຈິງ. ອັນນີ້ເປັນສິ່ງທີ່ພວກເຮົາຄວນສະແດງຄວາມກະຕັນຍູໃນຊ່ວງປີໃໝ່ໃນນີ້. ຫຼັກທຳຕໍ່ໄປກໍຄືວ່າ ພວກເຮົາຈະຕ້ອງພັດທະນາສະຕິ, ພັດທະນາສະຕິ ຫຼືວ່າໃຫ້ມີສະຕິໃຫ້ຫຼາຍຂຶ້ນ. ເພາະວ່າໃນຊ່ວງລັກສະນະແບບນີ້ເປັນຊ່ວງທີ່ຫຼໍ່ແຫຼມຕໍ່ການດຳເນີນຊີວິດ. ຄົນເຮົາມັກເພີດເພີນ, ຕົກເປັນອາລົມຂອງຄວາມເພີດເພີນ. ຄັນເມື່ອຕົກເປັນອາລົມຂອງຄວາມເພີດເພີນແລ້ວ ແນ່ນອນແລ້ວວ່າ ມັນຈະຖືກຊັກຈູງໄປດ້ວຍອາລົມເຫຼົ່ານັ້ນ. ເຮັດໃຫ້ຊີວິດເຮົາບາງຄັ້ງຕົກຕ່ຳ ຕົກຕ່ຳ ເຜີສະຕິ ຂາດສະຕິໄດ້. ເພາະສະນັ້ນ ສິ່ງທີ່ພວກເຮົາຄວນພັດທະນາ ຄວນເອົາໃຈໃສ່ກໍຄື ໃຫ້ຕັ້ງຢູ່ໃນຫຼັກຄວາມກະຕັນຍູກະຕະເວທີ ແລະ ຫຼັກແຫ່ງສະຕິ. ໃນນາມທີ່ພວກເຮົາເປັນຊາວພຸດ ຜູ້ທີ່ ຄຳວ່າຊາວພຸດແປວ່າ ພຸດທະ ແປວ່າຮູ້ຕື່ນເບີກບານ. ເຮົາຈະຕ້ອງປະພຶດປະຕິບັດຕົນໃຫ້ເປັນຜູ້ທີ່ຮູ້ ຜູ້ທີ່ຕື່ນ ຜູ້ທີ່ເບີກບານ. ຈະຕ້ອງຕັ້ງໝັ້ນຢູ່ໃນຫຼັກທຳ. ອັນນີ້ເປັນສິ່ງທີ່ອາດຕະມາຢາກນຳເອົາມາຝາກແກ່ອອກຕົນຍາດໂຍມພຸດທະບໍລິສັດທັງຫຼາຍ ທີ່ກຳລັງຮັບຟັງລາຍການທຳມະສະຕິມາປັນຍາເກີດໃນມື້ນີ້ ໃຫ້ພວກເຮົາເຂົ້າໃຈ ໃຫ້ພວກເຮົາຮູ້ໃນການຫຼິ້ນປີໃໝ່. ແນ່ນອນແລ້ວວ່າ ໃຜໆກໍຮູ້ແລ້ວວ່າປີໃໝ່ຄວນເຮັດແນວໃດ ເຮັດຈັ່ງໃດ, ແຕ່ວ່າກໍມາຢ້ຳຕື່ມ ມາບອກຕື່ມ ມາກ່າວຕື່ມໃຫ້ເຂົ້າໃຈ ວ່າພວກເຮົາຄວນຈະນຳໃຊ້ຫຼັກທຳແນວໃດໃນການດຳເນີນຊີວິດ, ວ່າພວກເຮົາຊິເຂົ້າໃຈແນວໃດໃນເລື່ອງຂອງປະເພນີ ຮີດຄອງປະເພນີຂອງພວກເຮົານີ້. ອັນນີ້ເປັນສິ່ງທີ່ອາດຕະມາຢາກນຳເອົາມາຝາກ. ແຕ່ວ່າໃນຕອນນີ້ກໍຖືວ່າເປັນເວລາທີ່ຄວນຈະມີການຕອບຄຳຖາມ ສຳລັບອອກຕົນຍາດໂຍມທ່ານໃດທີ່ຈະມີຄຳຖາມເຂົ້າມາ ກໍຂໍເຊີນທີ່ຕາມສະບາຍທີ່ຈະໂທມາ ເພື່ອວ່າຈະໄດ້ສົນທະນາ ຫຼືວ່າຈະໃຫ້ອາດຕະມາຕອບຄຳຖາມຕາມເວລາອັນສົມຄວນ. ແຕ່ຖ້າຫາກວ່າອອກຕົນຍາດໂຍມບໍ່ມີຄຳຖາມມາ ອາດຕະມາກໍຈະເວົ້າໄປເລື້ອຍໆ ເວົ້າທຳມະໄປເລື້ອຍໆ ຈົນກວ່າຈະໝົດລາຍການ. ແຕ່ຖ້າມີຄຳຖາມອັນໃດທີ່ກ່ຽວຂ້ອງໃນທາງພຸດທະສາສະໜາກໍດີ ໃນການດຳເນີນຊີວິດກໍດີ ແຕ່ຈະຕ້ອງເປັນຄຳຖາມທີ່ສ້າງສັນ ຈະຕ້ອງເປັນຄຳຖາມທີ່ຖາມແລ້ວເພື່ອໃຫ້ເກີດຄວາມເຂົ້າໃຈກະຈ່າງແຈ້ງ. ຖ້າວ່າຄຳຖາມໃດຫາກຂ້ອງຄາໃຈ ກະຍົກໄປມື້ໃໝ່ໃຫ້ພະອາຈານອົງໃໝ່ເພິ່ນຕອບເນາະ. ອັນນີ້ເປັນສິ່ງທີ່ອາດຕະມາຂໍໃຫ້ພຽງເທົ່ານັ້ນ. ຮັລໂຫຼ ຮັລໂຫຼ ກະໃຫ້ແມ່ອອກໂທມາໃໝ່ເດີ ໃຫ້ພໍ່ອອກໂທມາໃໝ່. ເມື່ອກີ້ຮັບຜິດ. ເມື່ອກີ້ກໍມີສາຍໜຶ່ງເຂົ້າມາ ແຕ່ວ່າອາດຕະມາກົດຜິດໝ່ອງ. ຕ້ອງຂໍອະໄພທ່ານຜູ້ຟັງທີ່ໄດ້ໂທເຂົ້າມາ. ຮັລໂຫຼ ຮັລໂຫຼ ກ່ອນອື່ນນະມັດສະການພະອາຈານ. ຈະເລີນພອນ. ຢາກຖາມທຳມະຂໍ້ໜຶ່ງ. ເຊີນຕາມສະບາຍ. ພະພຸດທະເຈົ້າ ຫ້ວຍສຽງວິທະຍຸລົງໜ້ອຍໜຶ່ງ ມັນຫອນ. ໂດຍ ໂດຍ. ພະພຸດທະເຈົ້ານີ້ເພິ່ນສອນຫຍັງ? ສອນໃຫ້ຄົນແບບໃດ? ສອນໃຫ້ຄົນເປັນແບບໃດກັນແທ້ ຫຼືວ່າຄົນເຮົາປັດຈຸບັນນີ້ເຂົາເຈົ້າປະພຶດແບບຖືກຄຳສອນເພິ່ນບໍ່ ຫຼືບໍ່ຖືກ? ບາງຄົນເຂົາເຈົ້າກໍຢາກຈະຖາມ ຢາກໄດ້ຄວາມຮູ້ ອາຈານເຂົ້າໃຈແນວໃດກ່ຽວກັບຄຳສອນຂອງພະພຸດທະເຈົ້ານະ? ເຈົ້າແບບວ່າບໍ່ເຂົ້າໃຈລະອຽດ. ບາງຄົນເພິ່ນວ່າ ໂອ້ ເຮັດດີເປັນຫຍັງບໍ່ໄດ້ດີ ເຮັດຊົ່ວເປັນຫຍັງໄດ້ດີຫັ້ນນະ. ມັນສັບສົນ ໃຫ້ພະອາຈານອະທິບາຍ ຫຼື ສາທະຍາຍໃຫ້ຟັງລະອຽດ. ເທົ່ານີ້ແຫຼະ. ຂອບໃຈ ຂອບໃຈສຳລັບ ຂອບໃຈ. ພະພຸດທະເຈົ້າສອນຫຍັງວ່າຊັ້ນເດ? ທີ່ຈິງແລ້ວ ຄັນຊິເວົ້າວ່າພະພຸດທະເຈົ້າສອນຫຍັງ ກະຄັນຕອບຕົງໆ ກະຄືພະພຸດທະເຈົ້າສອນທຳມະ. ທຳມະແປວ່າຫຼັກຄວາມທີ່ເປັນທຳມະຊາດ. ສອນທຳມະ ສອນສິ່ງທີ່ເພິ່ນຄົ້ນພົບ ທີ່ເພິ່ນຕັດສະຮູ້. ແຕ່ກໍມີຄົນຂຽນໜັງສື ຄົນຂຽນປຶ້ມຂຶ້ນມາ ທີ່ວ່າໄດ້ຮັບກະແສນິຍົມທີ່ສຸດຢູ່ໃນຫຼາຍໆປີຜ່ານມາ ເປັນຄົນສີລັງກາ. ເພິ່ນຂຽນເປັນພາສາອັງກິດ ຂຽນວ່າ What the Buddha Taught ກໍຄືພະພຸດທະເຈົ້າສອນຫຍັງ. ແຕ່ສິ່ງທີ່ເພິ່ນຂຽນລົງໃນຫັ້ນກໍຄືເວົ້າເລື່ອງອະລິຍະສັດສີ່ ອະລິຍະມັກມີອົງແປດ. ແຕ່ແທ້ທີ່ຈິງແລ້ວ ທຸກຢ່າງທີ່ເປັນທຳມະຢູ່ໃນຄຳພີພະໄຕປິດົກ ຫຼືວ່າໃນພະສູດຕ່າງໆ ອັນນັ້ນຄືສິ່ງທີ່ພະພຸດທະເຈົ້າສອນ. ມີຫຼາຍເລື່ອງຫຼາຍລາວຢູ່ໃນບົດສູດ ຢູ່ໃນພະສູດນະ ມີຫຼາຍຢ່າງ ມີນິທານຫຼາຍໆຢ່າງ. ແຕ່ສິ່ງທີ່ເພິ່ນທີ່ສອນແທ້ໆ ກໍຄືສອນໃຫ້ຄົນເຮົານີ້ເຂົ້າໃຈໃນຫຼັກຂອງຄວາມດີ. ສອນໃຫ້ຄົນເປັນຄົນດີ ສອນໃຫ້ຄົນເປັນຄົນດີ ສອນໃຫ້ຄົນຮູ້ແຈ້ງໃນສັດຈະທຳຂອງຊີວິດນີ້. ຄັນເວົ້າເຖິງອະລິຍະສັດສີ່ ກໍໝາຍຄວາມວ່າທຸກ ສະມຸໄທ ນິໂລດ ມັກນີ້. ທຸກ ສະມຸໄທ ເພິ່ນສອນໃຫ້ຮູ້ທຸກ ສອນໃຫ້ຮູ້ເຫດແຫ່ງທຸກ ເພື່ອທີ່ຈະເຂົ້າໃຈໃນວິທີທາງດັບທຸກນະ ເຂົ້າໃຈໃນວິທີທາງດັບທຸກ. ຄັນເມື່ອເຂົ້າໃຈໃນວິທີທາງດັບທຸກແລ້ວ ກໍຈະເຮັດໃຫ້ຄວາມທຸກນີ້ໜ້ອຍລົງ. ຄັນເວົ້າເຖິງອະລິຍະມັກມີອົງແປດ ເພິ່ນກໍບອກວິທີດຳເນີນຊີວິດຕາມຫຼັກອະລິຍະມັກມີອົງແປດ ເປັນຫົນທາງກ້າວໄປສູ່ການບັນລຸມັກຜົນນິບພານ. ອັນນັ້ນເປັນສິ່ງທີ່ພະພຸດທະອົງສອນ. ເພິ່ນສອນໃນເລື່ອງຂອງກົດເກນແຫ່ງຄວາມເປັນໄຕລັກ. ຕົວຢ່າງເຊັ່ນ ມະນຸດເຮົານີ້ເກີດມາ ຫຼືວ່າສັບພະສັດທັງຫຼາຍ ສັບພະສິ່ງທັງຫຼາຍນີ້ ນອນຢູ່ພາຍໃຕ້ກົດເກນແຫ່ງຄວາມເປັນອະນິດຈັງ ທຸກຂັງ ອະນັດຕາ ຄືຄວາມບໍ່ທ່ຽງ, ຄວາມເປັນທຸກ, ຄວາມເປັນອະນັດຕາ, ບໍ່ແມ່ນຕົວຕົນ. ອັນນີ້ເປັນສິ່ງທີ່ພະພຸດທະອົງສອນເປັນຫຼັກໆ. ຫົວຂໍ້ທຳໃຫຍ່ໆກໍມີປະຕິດຈະສະມຸບປະບາດ, ອະລິຍະສັດສີ່ ເປັນສິ່ງທີ່ເພິ່ນສອນຫຼັກໆ ທີ່ເນັ້ນໃຫ້ພວກເຮົາເຂົ້າໃຈກົດເກນທີ່ເປັນທຳມະຊາດເຫຼົ່ານີ້. ແຕ່ວ່າຄັນເຮົາໄປອ່ານໄປສຶກສາໃນຫຼາຍຢ່າງ ທຳມະທຸກຢ່າງກ່ຽວໂຍງພົວພັນກັນ ສອດຄ່ອງກັນ. ອັນນີ້ເປັນສິ່ງທີ່ເພິ່ນສອນ ເພາະວ່າມະນຸດເຮົາເກີດມາໃນໂລກອັນນີ້ ຖ້າຫາກວ່າບໍ່ມີຄຳສອນມາປະຄັບປະຄອງຈິດໃຈ ພວກເຮົາກໍຈະຫຼົງ ກະທຳຜິດ. ກະທຳຜິດນີ້ໝາຍຄວາມວ່າແນວໃດ? ຄົນເຮົານີ້ກະທຳຜິດນີ້ ໝາຍຄວາມວ່າບໍ່ຮູ້ວ່າບາບເປັນແນວໃດ, ບໍ່ຮູ້ວ່າບຸນເປັນແນວໃດ. ບໍ່ມີຄຳວ່າບາບ, ບໍ່ມີຄຳວ່າບຸນ, ຄົນເຮົາກະບໍ່ຕ່າງຫຍັງ. ຄັນບໍ່ມີບາບ, ບໍ່ມີບຸນ ກະດຳລົງຊີວິດແບບບຽດບຽນກັນ, ຂ້າຟັນລັນແທງກັນ, ກໍ່ໃຫ້ເກີດສົງຄາມ, ກໍ່ໃຫ້ເກີດຄວາມວິນາດເກີດຂຶ້ນໃນໂລກອັນນີ້. ຕ່າງຄົນຕ່າງເອົາປຽບເອົາລັດກັນ. ບຸກຄົນໃດທີ່ບໍ່ມີທຳມະປະຈຳໃຈ ກໍຈະມັກຈະເປັນແນວນັ້ນ. ຖ້າຈະທຽບໃສ່ສັດເດຍລະສານ, ສັດມັນກໍຍັງດີກວ່າ ເພາະວ່າສັດບໍ່ກໍ່ສົງຄາມ. ສັດບໍ່ກໍ່ສົງຄາມ, ເບິດຢ່າງມັນກະໄປລ່າເນື້ອ. ສັດໃຫຍ່ແພ້ສັດນ້ອຍ, ມັນກິນອີ່ມແລ້ວມັນກໍແລ້ວໄປ, ມັນບໍ່ກໍ່ສົງຄາມວິນາດກັນ, ບໍ່ຈູດໂລກ, ບໍ່ກໍ່ໃຫ້ເກີດຄວາມເຜົາຜານທຳລາຍໂລກ. ມັນກໍດຳລົງຊີວິດຢູ່ສ່ຳສັດເດຍລະສານເທົ່ານັ້ນ. ແຕ່ຖ້າທຽບມະນຸດແລ້ວ, ຖ້າຫາກວ່າຈິດໃຈທີ່ບໍ່ປະກອບດ້ວຍທຳມະ, ມັນຍິ່ງໄປກວ່ານັ້ນ. ບາງທີທຳລາຍໂລກຕົນເອງ. ຍ້ອນຫຍັງ? ຍ້ອນຄວາມໂລບ, ຄວາມໂກດ, ຄວາມຫຼົງ. ຄວາມໂລບເຮັດໃຫ້ມະນຸດທຳລາຍກັນເອງ, ກໍ່ໃຫ້ເກີດສົງຄາມ, ກໍ່ໃຫ້ເກີດຄວາມວຸ່ນວາຍສັບສົນໃນໂລກອັນນີ້, ກໍຍ້ອນເກີດຈາກກິເລດຕັນຫາ, ຍ້ອນຄວາມໂລບ, ຄວາມໂກດ, ຄວາມຫຼົງ. ພະພຸດທະອົງສອນໃຫ້ມະນຸດນີ້ມີຈິດໃຈເຢັນ, ມີຈິດໃຈເບີກບານ. ຄັນບຸກຄົນໃດມີຈິດໃຈເຢັນ, ມີຈິດໃຈເບີກບານ, ມັນຈະເລີ່ມເຢັນຕັ້ງແຕ່ພາຍໃນຈິດໃຈຂອງຕົນເອງ, ເຮັດໃຫ້ຈິດໃຈຂອງຕົນເອງເຢັນເບີກບານ ແລ້ວກໍແຜ່ໄພສານໄປສູ່ຄົນທີ່ຢູ່ອ້ອມຂ້າງ, ຄອບຄົວເຮືອນຊານ. ຄັນວ່າຄອບຄົວເຮືອນຊານມີຄວາມສະໝານສາມັກຄີກັນ, ມີຄວາມຮັກແພງກັນ, ມີຄວາມເຂົ້າໃຈກັນ, ມີການບໍ່ເອົາປຽບເອົາລັດກັນ, ຖ້າວ່າພໍ່ແມ່ມີຫຼັກແຫ່ງຄວາມເມດຕາ, ກໍຄືມີຄວາມເມດຕາ ກະລຸນາ ມຸທິຕາ ອຸເບກຂາ, ຮັກລູກສະເໝີກັນ, ມີຄວາມເມດຕາຕໍ່ກັນ, ຄອບຄົວນັ້ນກະດີ. ຖ້າຫາກວ່າຄອບຄົວໃດມີສິນຫ້າປະຄັບປະຄອງ, ຄອບຄົວນັ້ນກະຈະເປັນຄອບຄົວທີ່ເຕັມປ່ຽມໄປດ້ວຍສິນດ້ວຍທຳ. ແຕ່ວ່າພໍ່ອອກຖາມມານັ້ນ, ຖາມວ່າພຸດທະເຈົ້າສອນຫຍັງ, ກໍຄືສອນທຳມະ. ສິ່ງໃດທີ່ເປັນຄວາມດີຄວາມງາມທຸກຢ່າງທີ່ພຸດທະອົງສອນແມ່ນເບິດ, ແມ່ນເພິ່ນສອນເບິດ. ໃນຄຳພີທາງພຸດທະສາສະໜາເພິ່ນບັນຈຸໄວ້ໃນພະໄຕປິດົກກໍມີ. ຄັນຊິເວົ້າຕາມໜັງສືທີ່ເພິ່ນເຮັດຂຶ້ນມາ ກໍຄືມີຫຼາຍ ພະໄຕປິດົກນັ້ນ, ພະໄຕປິດົກນັ້ນ ບາງຄົນກໍລຽບລຽງມາໃໝ່ ອອກມາເປັນ ເລືອກເອົາຕັ້ງແຕ່ຄຳທີ່ເປັນພະສູດ ທີ່ພະພຸດທະອົງສອນແທ້ໆ ເພິ່ນເອີ້ນວ່າພຸດທະວັດຈະນະ. ອັນໃດທີ່ບໍ່ແມ່ນພະພຸດທະອົງ ເພິ່ນກໍຕັດອອກ, ກໍແຕ່ແລ້ວແຕ່ເພິ່ນອັນນັ້ນ. ແຕ່ວ່າສິ່ງທີ່ບັນຈຸໄວ້ໃນພະໄຕປິດົກນັ້ນ ຄືທາງອົງການສົງເຮົາ ກໍຄືໜ່ວຍງານແປພະໄຕປິດົກ ມີ 45 ເຫຼັ້ມ. ມັກຫຼາຍໆ ໄປອ່ານເບິ່ງ, ອ່ານເບິ່ງ, ອ່ານເບິ່ງທຸກຢ່າງ ຊິຮູ້ວ່າ ອັນນີ້ກໍແມ່ນເພິ່ນສອນ, ອັນນີ້ກໍແມ່ນເພິ່ນສອນ. ໝາຍຄວາມວ່າທຳມະທຸກຢ່າງທີ່ເພິ່ນສອນ ທີ່ບອກໃຫ້ຄົນເຮົາ ມີສະຕິຕື່ນຮູ້ເບີກບານ ເຂົ້າໃຈໃນຫຼັກທຳມະຊາດ. ອັນນີ້ແມ່ນສິ່ງທີ່ເພິ່ນສອນເບິດ. ແຕ່ວ່າພໍ່ອອກຖາມມານັ້ນ ກໍຄືມີສອງແງ່. ແງ່ໜຶ່ງບອກວ່າ ຄົນເຮົານີ້ເປັນຫຍັງຄືວ່າຍັງສັບສົນ ຍັງເຮັດບໍ່ປະພຶດປະຕິບັດຕາມຄຳສອນຂອງພຸດທະເຈົ້າຢູ່. ຕົວຢ່າງເຊັ່ນ ບາງຄົນກໍວ່າ ເຮັດດີບໍ່ໄດ້ດີ ເຮັດຊົ່ວບໍ່ໄດ້ດີ. ອັນນັ້ນແມ່ນຄວາມເຂົ້າໃຈຜິດ. ຄູບາອາຈານເພິ່ນເທດ ເພິ່ນສອນເລື້ອຍໆ ເພິ່ນບອກວ່າ ເຮັດດີຍ່ອມໄດ້ດີ ເຮັດຊົ່ວໄດ້ຊົ່ວ. ເຮັດດີໄດ້ດີ ເຮັດຊົ່ວໄດ້ຊົ່ວ. ແຕ່ວ່າເຮົາຈະເຂົ້າໃຈຜິດວ່າ ຄັນເວລາເຮັດຊົ່ວແລ້ວ ເຮົາໄດ້ຄວາມຮັ່ງຄວາມມີ ຄວາມລ່ຳຄວາມລວຍ ໄດ້ລົດໄດ້ເຮືອນ ໄດ້ໜ້າທີ່ຕຳແໜ່ງ ໄດ້ເງິນໄດ້ຄຳຫຼາຍໆ ເຮົາຄິດວ່າມັນໄດ້ດີ ທີ່ຈິງມັນບໍ່ແມ່ນໄດ້ດີ. ມັນໄດ້ວັດຖຸ ໄດ້ເງິນໄດ້ຄຳ. ຄວາມດີໃນທາງພຸດທະສາສະໜາ ເພິ່ນວັດຢູ່ທີ່ຈິດໃຈ ເພິ່ນບໍ່ໄດ້ວັດຢູ່ທີ່ວັດຖຸເຂົ້າຂອງ. ບາງທີເຮືອນຊານຫຼັງບັກໃຫຍ່ໆ ມີລົດຄັນງາມໆ ແຕ່ວ່າຈິດໃຈທີ່ເຄືອບແຝງໄປດ້ວຍຈິດໃຈທີ່ໂຫດຮ້າຍສາມານ ອັນນັ້ນເຂົາບໍ່ໄດ້ເອີ້ນວ່າຈິດໃຈຂອງຄົນດີ. ສິ່ງທີ່ວັດຄຸນງາມຄວາມດີຂອງຄົນໄດ້ ກໍຄືຈະຕ້ອງມີສິນຫ້າບໍລິບູນ. ຄົນທີ່ຈະເປັນຄົນດີໄດ້ ຈະຕ້ອງເປັນຄົນທີ່ມີຄວາມກະຕັນຍູກະຕະເວທີ ມີສິນຫ້າ. ສິນຫ້າ ເພິ່ນທຽບມະນຸດໃສ່ມະນຸດເຮົານີ້ ເພິ່ນບອກວ່າ ຄັນມະນຸດສະ ມະນຸດໂສນີ້ ເພິ່ນເອີ້ນວ່າ ຮ່າງກາຍເປັນມະນຸດ ຈິດໃຈເປັນມະນຸດ. ຈິດໃຈທີ່ຈະເປັນມະນຸດໄດ້ ຈະຕ້ອງເປັນຈິດໃຈທີ່ມີໃຈສູງ ຈະຕ້ອງມີສິນຫ້າບໍລິບູນ. ແຕ່ວ່າຫາກບຸກຄົນໃດທີ່ຮ່າງກາຍເປັນມະນຸດ ຈິດໃຈເປັນເປດ ຫຼືຈິດໃຈເປັນສັດເດຍລະສານ ຕົວວ່າ ມະນຸດສາຕິລັດສາໂນ ຈັ່ງຊີ້ ຮ່າງກາຍເປັນມະນຸດ ແຕ່ວ່າຈິດໃຈເປັນສັດເດຍລະສານ. ບາງທີນີ້ໜ້າຕານີ້ຫຼໍ່ເຫຼົາເອົາການ ໜ້າຕາງາມເຈົ້າຊູ້ ແຕ່ຫາກວ່າຈິດໃຈທີ່ໂຫດຮ້າຍສາມານ ເພິ່ນເອີ້ນວ່າຮ່າງກາຍເປັນມະນຸດ ຈິດໃຈເປັນສັດເດຍລະສານ. ບາງທີກະເວລາໄປເຮັດຫຍັງລົງໄປ ອາດຈະໄດ້ເງິນໄດ້ຄຳ ໄດ້ເຮືອນໄດ້ຊານ ແຕ່ວ່າໄປຄ້າຂາຍຢາເສບຕິດ ໄປເຮັດໃຫ້ຄົນອື່ນເດືອດຮ້ອນຈັ່ງຊີ້ ສົມມຸດວ່າຈັ່ງຊີ້ ເຂົາກໍເອີ້ນວ່າຮ່າງກາຍເປັນມະນຸດ ແຕ່ວ່າຈິດໃຈມັນບໍ່ດີແລ້ວ ຂີ້ໂຫດສາມານເປັນມານ. ມະນຸດສານິໄລຍະໂກ ເພິ່ນບອກວ່າຮ່າງກາຍເປັນມະນຸດ ແຕ່ວ່າຈິດໃຈເປັນສັດນະລົກຈັ່ງຊີ້. ອັນນີ້ເພິ່ນກໍທຽບຈັ່ງຊັ້ນ. ແຕ່ວ່າຄົນເຮົານີ້ຄິດວ່າ ຄັນວ່າເຮັດຫຍັງລົງໄປເດ້ ມັນໄດ້ວັດຖຸເຂົ້າຂອງມາ ໄດ້ເງິນໄດ້ຄຳ ໄດ້ອັນນັ້ນ ຄວາມຮັ່ງຄວາມມີຂຶ້ນມາ ມັກຈະວ່າມັນໄດ້ດີ ທີ່ຈິງມັນບໍ່ແມ່ນ. ແຕ່ຖ້າຫາກວ່າໄດ້ສິ່ງນັ້ນມາດ້ວຍຄວາມບໍລິສຸດຜຸດຜ່ອງ ດ້ວຍການທຳມາຫາລ້ຽງຊີບ ດ້ວຍການຄວາມອຸດສາຫະພະຍາຍາມ ດ້ວຍການຄ້າຂາຍໃນທາງທີ່ຖືກຕ້ອງ ເຮັດທຸລະກິດໃນທາງທີ່ຖືກຕ້ອງ ເຂົາກໍເອີ້ນວ່າເກີດຂຶ້ນຈາກຄວາມພາກພຽນພະຍາຍາມຂອງຕົນເອງ. ອັນນັ້ນໄດ້ທັງດີ ໄດ້ທັງຄວາມຮັ່ງຄວາມມີ ໄດ້ທັງຄວາມດີ ເພາະວ່າເຮັດຂຶ້ນຈາກນ້ຳເຫື່ອນ້ຳແຮງຂອງເຮົາເອງ. ໃນທາງພຸດທະສາສະໜາ ຄົນເຮົາຈະຮັ່ງຈະມີ ຈະລ່ຳຈະລວຍໄດ້ ຈະຕ້ອງເປັນຜູ້ທີ່ມີຄວາມອົດທົນພາກພຽນ. ເພິ່ນບອກວ່າ ວິລິເຍນະ ທຸກຂະມັດຈະຕິ ບຸກຄົນຈະພົ້ນຄວາມທຸກໄດ້ ຫຼືວ່າຈະຜ່ານພົ້ນຄວາມທຸກໄດ້ ຈະຕ້ອງຜ່ານຈາກການທີ່ເຮົາມີຄວາມພາກພຽນພະຍາຍາມ. ຂໍໃຫ້ພໍ່ອອກເຂົ້າໃຈຕື່ມວ່າ ອັນທີ່ເຂົາໄດ້ດີ ທີ່ພໍ່ອອກຄິດນັ້ນແມ່ນຄວາມເຂົ້າໃຈຜິດ. ທີ່ຈິງແລ້ວເຮັດດີໄດ້ດີ ໃນທາງພຸດທະສາສະໜາເປັນແນວນັ້ນເນາະ. ອາດຕະມາກໍຂໍຊີ້ແຈງໄປແນວນັ້ນ. ສຳລັບຄຳຖາມອື່ນທີ່ຈະມີຕື່ມອີກ ກະໃຫ້ໂທເຂົ້າມາຕື່ມ. ຄິດວ່າຄືຊິຕອບຄຳຖາມພໍ່ອອກໄປແລ້ວ ສ່ຳນັ້ນເນາະ. ອາດຈະເຂົ້າໃຈວ່າຫຼັກທຳຂອງພຸດທະອົງເປັນແນວນັ້ນ. ສິ່ງໃດທີ່ເພິ່ນສອນ ແມ່ນລ້ວນແຕ່ສອນໃຫ້ຄົນເຮົານີ້ຫຼຸດພົ້ນອອກຈາກຄວາມທຸກ. ເປົ້າໝາຍສູງສຸດໃນທາງພຸດທະສາສະໜາ ຄືເຮັດໃຫ້ມະນຸດນີ້ບັນລຸສູ່ມັກຜົນນິບພານ. ໃນເມື່ອເຮົາບໍ່ທັນເຖິງມັກຜົນນິບພານ ກໍຂໍໃຫ້ເຮົາມີຈິດໃຈທີ່ສຳຜັດກັບຄວາມສຸກໃນຂະນະດຳເນີນຊີວິດຢູ່ປັດຈຸບັນ ກໍຄືນິບພານໃນຊ່ວງຂະນະດຳເນີນຊີວິດປັດຈຸບັນນີ້. ເມື່ອໃດທີ່ຈິດໃຈປາສະຈາກຄວາມໂລບ ຄວາມໂກດ ຄວາມຫຼົງ ຈິດໃຈເບີກບານ ເມື່ອນັ້ນກໍຖືວ່າເຮົາສາມາດສຳຜັດເຖິງຄວາມສຸກໄດ້. ແຕ່ຈະຕ້ອງແມ່ນຄວາມສຸກທີ່ເກີດຂຶ້ນຈາກບຸນຈາກກຸສົນ. ເພາະວ່າບາງຄົນນີ້ຄິດວ່າຄວາມສຸກເກີດຈາກຄວາມພໍໃຈ. ບາງຄົນໃຫ້ນິຍາມຄວາມໝາຍເປັນແນວນັ້ນ. ແຕ່ຄັນຫາກວ່າຄວາມສຸກເກີດຂຶ້ນຈາກຄວາມພໍໃຈ, ຖ້າວ່າເຮັດຫຍັງລົງໄປໃນທາງທີ່ບໍ່ຖືກຕ້ອງ ແລະ ພໍໃຈ, ມັນກໍແມ່ນຄວາມສຸກຢູ່, ແຕ່ວ່າເປັນຄວາມສຸກທີ່ເຈືອປົນດ້ວຍຄວາມອິດສາພະຍາບາດ, ຄວາມສຸກທີ່ເຈືອປົນດ້ວຍຄວາມຈອງລ້າງຈອງຜານຄົນອື່ນ, ເປັນ ຄວາມສຸກທີ່ປະກອບດ້ວຍຄວາມໂລບ ຄວາມໂກດ ຄວາມຫຼົງ, ອັນນັ້ນເປັນຄວາມສຸກຊົ່ວຄາວ, ເປັນຄວາມສຸກທີ່ບໍ່ແມ່ນເກີດຈາກທຳ, ບໍ່ແມ່ນເກີດຈາກຄວາມບໍລິສຸດຂອງຈິດໃຈ. ຄວາມສຸກອັນນັ້ນຍ່ອມຈະນຳຄວາມທຸກມາພາຍຫຼັງ, ຍ່ອມຈະກໍ່ໃຫ້ເກີດຄວາມທຸກພາຍຫຼັງ. ອັນນັ້ນເປັນສິ່ງທີ່ພວກເຮົາຄວນຈະເຂົ້າໃຈຕື່ມວ່າ ຄຳວ່າຄວາມສຸກເປັນແນວໃດ ແລະ ຄວາມດີເປັນແນວໃດ, ເຮັດຈັ່ງໃດຈັ່ງວ່າດີ, ເຮັດຈັ່ງໃດຈັ່ງວ່າຊົ່ວ, ໃນການດຳເນີນຊີວິດຄວນຈະແນວໃດຈັ່ງວ່າດີ, ເຮັດຈັ່ງໃດຈັ່ງເອີ້ນວ່າໄດ້ດີ. ຄຳວ່າດີນັ້ນຈະຕ້ອງປະກອບດ້ວຍ ມີຄຳຖາມຕໍ່ມາອີກ. ຮັລໂຫຼ. ກ່ອນອື່ນເນາະ ນະມັດສະການກໍຢາກສົນທະນານຳອີກວ່າ ຕາມຄວາມເຂົ້າໃຈຂອງຂ້ານ້ອຍວ່າ ກ່ຽວກັບພະພຸດທະເຈົ້າທີ່ຂ້ານ້ອຍຖາມໄປເມື່ອກີ້ນະ ວ່າເພິ່ນສອນ ຂ້ານ້ອຍເຂົ້າໃຈວ່າເພິ່ນສອນໃຫ້ມີເມດຕາ ບໍ່ແມ່ນບໍ່? ທີ່ຈິງແລ້ວເມດຕາເປັນໜຶ່ງໃນທຳມະຂອງສິ່ງທີ່ພະພຸດທະອົງສອນ. ນັ້ນລະ ຂ້ານ້ອຍເຂົ້າໃຈເປັນວ່າ ຖ້າຕ່າງຄົນຕ່າງມີຄວາມເມດຕາກັນແລ້ວນີ້ ກໍຈະບໍ່ມີຄວາມບຽດບຽນ. ຂ້ານ້ອຍກໍວ່າໃຫ້ເຊື່ອໃນຄຳສອນຂອງເພິ່ນຫັ້ນວ່າ ເຮົາຕ້ອງເມດຕາຄົນອື່ນ, ຄົນອື່ນຕ້ອງເມດຕາເຮົາ. ແມ່ນບໍ່? ຕາມຂ້ານ້ອຍເຂົ້າໃຈ. ພໍ່ອອກເຂົ້າໃຈແນວນັ້ນກໍຖືກ ເພາະວ່າທຳມະຫຼາຍໆຂໍ້ມັນກໍມີຄວາມກ່ຽວໂຍງກັນ. ຄັນຊິວ່າເມດຕາຄຳດຽວ ໄປສອນແຕ່ເມດຕາຄຳດຽວ ກະສົມມຸດວ່າ ເມດຕາເດີ ບາດນີ້ ກໍໄດ້ຢູ່ ແຕ່ວ່າທຳມະຂອງພະອົງມີອົງປະກອບຫຼາຍຢ່າງ. ມີຄວາມອົດທົນ ເຮົາຕ້ອງເມດຕາມັນເນາະ. ກ່ອນເຮົາຈະໃຫ້ທານ ເຮົາຕ້ອງເມດຕາສັດທັງປວງຢູ່ໃນໂລກ. ສັດກໍຄືມະນຸດເຮົາທຸກໆຄົນ ຫຼືວ່າເດຍລະສານນັ້ນລະເນາະ. ຕາມຂ້ານ້ອຍເຂົ້າໃຈ ຕາມຂ້ານ້ອຍໄດ້ອ່ານຫຼາຍໆສູດຫຼາຍ ພະອາຈານ ຂ້ານ້ອຍກໍໄດ້ຟັງ ຂ້ານ້ອຍກໍໄດ້ຄວາມຮູ້ນຳການຟັງ ແລ້ວກໍການອ່ານ. ຂ້ານ້ອຍຈຶ່ງຢາກຖາມ ຂ້ານ້ອຍບໍ່ເຂົ້າໃຈ ຂ້ານ້ອຍກໍຈະຖາມ. ເພາະວ່າຂ້ານ້ອຍກໍເບິ່ງຄົນຊຸມື້ນີ້ ເຂົາເຈົ້າເຮີເຫີມເກີນໄປນະ. ແຕ່ວ່າພະອາຈານມາອອກລາຍການສັ່ງສອນແບບນີ້ ຖືວ່າຜູ້ເຂົາເຈົ້າຟັງ ເຂົາເຈົ້າກໍຟັງ, ຜູ້ບໍ່ຟັງກໍຟັງຫູຊ້າຍອອກຫູຂວາໄປ. ເທົ່ານີ້ລະ ກໍໄດ້ລົບກວນເທົ່ານີ້ລະ ແຕ່ວ່າໃຫ້ພະອາຈານອະທິບາຍໃຫ້ເຂົາເຈົ້າຟັງຕື່ມ ເຂົາເຈົ້າບໍ່ເຂົ້າໃຈ. ດີໆ ໂດຍ ຂໍຂອບໃຈສຳລັບຄຳຖາມ. ຕາມທີ່ພໍ່ອອກເພິ່ນເຂົ້າໃຈວ່າ ພະພຸດທະອົງສອນເລື່ອງເມດຕາ, ແຕ່ແທ້ທີ່ຈິງແລ້ວ ຄຳວ່າເມດຕາເປັນໜຶ່ງໃນທຳມະທີ່ເພິ່ນສອນ. ເພາະວ່າຄັນຫາກວ່າຄົນປະຕິບັດຕາມຫຼັກເມດຕາແທ້ໆ ບັນລຸເຖິງມັກຜົນນິບພານໄດ້ບໍ່? ກໍໄດ້ຄືກັນ. ເພາະວ່າຫຼາຍຄົນຫຼາຍອຸປະນິໄສນະ ຖ້າປະຕິບັດຫຼັກເມດຕາແທ້ໆ ກໍເຖິງໄດ້. ເມດຕາເປັນຫົນທາງສູ່ການບັນລຸມັກຜົນນິບພານໄດ້, ແຕ່ຈະຕ້ອງຕັ້ງໝັ້ນຢູ່ໃນຫຼັກແຫ່ງຄວາມເມດຕາແທ້. ແຕ່ວ່າໃນທຳມະຂອງພະພຸດທະອົງມີຫຼາຍຂໍ້ຫຼາຍຢ່າງ ຕາມທີ່ອຸປະນິໄສຂອງຄົນ. ບາງຄົນນີ້ ເວລາໄປປະພຶດປະຕິບັດທຳ ບາງຄົນບັນລຸທຳຍ້ອນພິຈາລະນາຄວາມບໍ່ທ່ຽງຂອງສັງຂານ ອະນິດຈັງ ທຸກຂັງ ອະນັດຕາ ບໍ່ໄດ້ເອົາຫຼັກຄວາມເມດຕາມາໃຫ້ພິຈາລະນາ. ເພາະວ່າຄັນຢູ່ຄົນດຽວນີ້ ຖືວ່ານັ່ງຢູ່ຄົນດຽວ ອາດຈະເມດຕາສັດ ຖ້າວ່າປະຕິບັດທຳຢູ່ໃນປ່າເນາະ ອາດຈະເມດຕາສັດ ສັດສາວາສິ່ງ ນົກໜູປູປີກຢູ່ແຖວໃກ້ໆນະ ອາດຈະເກີດຄວາມເມດຕາແບບນັ້ນ. ແຕ່ວ່າຄັນຢູ່ໃນຊຸມຊົນ ປະຊຸມຊົນ ບາງທີຄວາມເມດຕາຂອງເຮົານີ້ອາດຈະບໍ່ໄດ້ດີ ເພາະວ່າຄົນທີ່ຢູ່ອ້ອມຂ້າງ ມັນມາກະທົບ ເຂົາບໍ່ມີຄວາມເມດຕາ ແຕ່ເຮົາມີເມດຕາຈັ່ງຊີ້ ເຮົາຈະຕ້ອງໃຊ້ຫຼັກທຳອື່ນ ກໍຄືຫຼັກທຳແຫ່ງຄວາມອົດທົນຈັ່ງຊີ້ເນາະ ມີຄວາມອົດທົນ ມີຄວາມເຂົ້າໃຈໃນສິ່ງທີ່ເຮົາດຳເນີນຊີວິດຢູ່. ຈະຕ້ອງມີທຳມະຂໍ້ອື່ນ ກໍຄືມີຫຼັກແຫ່ງຄວາມເປັນອະນິດຈັງ ທຸກຂັງ ອະນັດຕາ ແລ້ວພິຈາລະນາທຳຫຼາຍໆຢ່າງທີ່ກ່ຽວໂຍງກັນ. ອັນນັ້ນເປັນສິ່ງທີ່ພວກເຮົາຄວນຈະເຂົ້າໃຈ. ກໍຄືໝາຍຄວາມວ່າ ພໍ່ອອກຖາມມາກໍຖືກແລ້ວ ຖ້າວ່າເຂົ້າໃຈໃນຄຳວ່າເມດຕາເປັນສິ່ງທີ່ຄວນປະຕິບັດກໍຖືກຢູ່ ແຕ່ວ່າເຮົາຈະຕ້ອງປະຕິບັດທຳມະຂໍ້ອື່ນໆ ໃຫ້ເຂົ້າໃຈໃນຫຼັກທຳຂໍ້ອື່ນໆ ຫຼັກທຳອື່ນໆທີ່ພະພຸດທະອົງສອນນະ ເພື່ອວ່າຈະໃຫ້ແຕກສານ ໃຫ້ເຂົ້າໃຈໃນທຳມະຂອງພະພຸດທະອົງຕື່ມ. ເມື່ອກີ້ນີ້ສາຍບໍ່ໄດ້ຮັບ ຂໍໃຫ້ໂທມາຕື່ມອີກ. ໂອເຄ ຮັລໂຫຼ ຈະເລີນພອນ ນະມັດສະການອາຈານ. ຈະເລີນພອນ. ຂ້ານ້ອຍກໍຈະຖາມຕື່ມອາຈານ ແມ່ນທີ່ອາຈານເວົ້ານະ ວ່າເມດຕາຄຳດຽວນີ້ບໍ່ໄດ້ຜົນເດ້ ເພາະວ່າ ຄົນທີ່ກໍອ້ອມຂ້າງເຮົານະ ເຂົາບາງທ້ອງຖິ່ນເນາະອາຈານ ເຂົາເຈົ້າຈະບໍ່ຮູ້ຄຳວ່າເມດຕາໃດ ມີແຕ່ວ່າໄອ້ລະພໍ ພູມໃຈຕົວເອງ ແລ້ວກໍດີໃຈຫັ້ນນະອາຈານ ເພາະວ່າຂ້ານ້ອຍເຄີຍລອງມາຫຼາຍຄົນແລ້ວເດ້ ບາງເທື່ອຂ້ານ້ອຍນີ້ ຈົນບໍ່ມີນະ ເງິນໃນຖົງມີໃຫ້ເບິດເລີຍ ກະໄດ້ແບບ ອັນໃດກະຢ່ານະ ແບບຄິດວ່າ ອູ້ ເຮົາເມດຕາສັດລະ ຈະໄດ້ຄວາມເມດຕາຄືນມາ ຫຼືບໍ່ຫຼາຍກະໜ້ອຍ ຢ່າງເກັ່ງເຂົາເຈົ້າກະຊິຄິດໜ້ອຍໜຶ່ງວ່າ ເອີ ຄົນຜູ້ນີ້ຍັງມີຄວາມດີຢູ່ ມີຄວາມເມດຕາ ແຕ່ວ່າສັດບາງໂຕນະ ອັນປຽບທຽບເປັນມະນຸດເນາະອາຈານ ຮ້າຍກວ່າເດຍລະສານອີກ ໄດ້ລະພໍ ເຜີໆນີ້ເຂົາເວົ້າເດ້ ຂອງນຳເຈົ້າ ເຈົ້າມາໃຫ້ເຮັດຫຍັງ ນີ້ແຫຼະອາຈານ ວ່າອາຈານຂ້ານ້ອຍກໍຟັງຢູ່ນະ ເພາະວ່າເມດຕາຢ່າງດຽວນີ້ບໍ່ໄດ້ຜົນ ເຮົາຕ້ອງໃຊ້ຫຼັກອື່ນແດ່ຫັ້ນນະ ອາດຕະມາຈະອະທິບາຍຕື່ມ ທີ່ຈິງແລ້ວ ເຮົາຈະຕ້ອງປະກອບດ້ວຍປັນຍານຳ ຖ້າວ່າເມດຕາຢ່າງດຽວ ຖ້າວ່າເມດຕາຢ່າງດຽວບໍ່ມີປັນຍາກໍຖືວ່າເສັດ ເພາະວ່າໃນທ່າມກາງທີ່ເຮົາດຳເນີນຊີວິດຢູ່ໃນໂລກປັດຈຸບັນອັນນີ້ ມັນວຸ່ນວາຍສັບສົນ ບໍ່ສະເພາະຕັ້ງແຕ່ໂລກປັດຈຸບັນ ໂລກອະດີດກໍຄືກັນ ສະໄໝອະດີດມາຈົນຮອດປັດຈຸບັນຄືກັນໝົດ ຕາບໃດທີ່ມີມະນຸດ ຕາບໃດທີ່ມີມະນຸດ ມະນຸດທີ່ມີຄວາມໂລບ ຄວາມໂກດ ຄວາມຫຼົງ ທີ່ຍັງເປັນປຸຖຸຊົນຢູ່ ແນ່ນອນແລ້ວວ່າ ເຮົາຈະຕ້ອງປະເຊີນໜ້າກັບສິ່ງເຫຼົ່ານີ້ ເຮົາຈະເມດຕາຢ່າງດຽວບໍ່ໄດ້ ເຮົາຈະຕ້ອງປະກອບດ້ວຍປັນຍາ ເມດຕາທີ່ປະກອບດ້ວຍປັນຍາ ເຮົາຈະໄປເມດຕາຄົນ ແຕ່ເຮົາຈະຕ້ອງມີສະຕິປັນຍາລະວັງຕົວເຊັ່ນດຽວກັນ ເມດຕາເຂົາເກີນໄປ ໃຈເຮົາຂາດກໍບາງທີ ເຮົາຈະຕ້ອງປະກອບດ້ວຍປັນຍາທີ່ປະຄັບປະຄອງ ກໍຄືຫຼັກທຳອື່ນໆທີ່ມີສະຕິລະວັງຕົວ ຕົວຢ່າງເຊັ່ນ ເຮົາດຳເນີນຊີວິດໄປກັບບຸກຄົນທີ່ ຍາມໃດທີ່ເຮົາດຳເນີນຊີວິດກັບເຂົາ ເຂົາພະຍາຍາມທີ່ຈະເອົາລັດເອົາປຽບບຽດບຽນເຮົາ ເຮົາກໍຈະຕ້ອງຫຼີກທາງ ຫຼີກທາງ ໃນຫຼັກທຳຂອງພຸດທະອົງມີທຳມະຂໍ້ໜຶ່ງ ມີສຸພາສິດຂໍ້ໜຶ່ງວ່າ ເມື່ອໃດທີ່ເຮົາດຳເນີນຊີວິດກັບບຸກຄົນທີ່ບໍ່ຈິງໃຈ ທີ່ບໍ່ເປັນມິດແທ້ນະ ເພິ່ນບອກວ່າ ແທນທີ່ເຮົາຈະເດີນຮ່ວມທາງກັບຄົນທີ່ບໍ່ເປັນມິດແທ້ ທີ່ພະຍາຍາມເອົາປຽບເອົາລັດເຮົານະ ເຮົາຄວນຈະເດີນທາງຄົນດຽວ ເລືອກເດີນທາງຄົນດຽວ ປຽບເໝືອນພະຍາຊ້າງທີ່ເດີນທາງຄົນດຽວຢູ່ໃນພົງໄພໃນປ່າ ແທນທີ່ຈະເດີນທາງຮ່ວມກັບບຸກຄົນນັ້ນ ຜູ້ທີ່ພະຍາຍາມທີ່ຈະກີດຂວາງຄວາມກ້າວໜ້າຂອງເຮົາ ພະພຸດທະອົງໃຫ້ບອກແນວນັ້ນ ໝາຍຄວາມວ່າ ຖ້າບໍ່ມີມິດແທ້ໆ ມີແຕ່ສັດຕູທີ່ຈະຮ່ວມເດີນທາງເຮົາ ເຮົາກໍຄວນທີ່ຈະເດີນທາງຄົນດຽວ ອັນນີ້ເປັນສິ່ງທີ່ທຳມະພຸດທະອົງສອນ ກໍຄືເດີນຄົນດຽວ ໝາຍຄວາມວ່າ ບໍ່ໝາຍຄວາມວ່າເວລາເຮົາໄປດຳເນີນຊີວິດກັບໝູ່ກັບຄູ່ ໄປເຈີໝູ່ບໍ່ດີ ມັກລວມຫົວກັນເຮັດນັ້ນເຮັດນີ້ ຈັ່ງຊັ້ນນະ ເຮົາຄວນຈະເຂົ້າກັບເຂົາ ບໍ່ແມ່ນ ແຕ່ເມື່ອໃດທີ່ເຮົາ ໃນນາມທີ່ເຮົາເປັນຄົນດີນີ້ ປຽບເໝືອນຄົນດີເພິ່ນປຽບເໝືອນເກືອເນາະ ບາງຄັ້ງເນາະ ເກືອນີ້ຢູ່ໃສມັນກໍຮັກສາຄວາມເຄັມ ຫຼືວ່ານ້ຳຕານຢູ່ໃສມັນກໍຫວານ ກໍຂໍໃຫ້ຮັກສາຄວາມເຄັມ ຫຼືຄວາມຫວານ ສະມັດຕະພາບຂອງມັນ ຫຼືວ່າລັກສະນະຂອງມັນເປັນແນວນັ້ນ ຄົນດີນີ້ຈະຢູ່ແຫ່ງຫົນໃດກໍຄວນທີ່ຈະຮັກສາຄວາມດີຂອງເຮົາເຊັ່ນດຽວກັນ ແຕ່ວ່າຄົນສ່ວນໃຫຍ່ເວລາດຳເນີນຊີວິດຢູ່ໃນປັດຈຸບັນນີ້ ເວລາເຂົ້າໄປຢູ່ໃນໝູ່ຄະນະທີ່ມັກສໍ້ລາດບັງຫຼວງ ຫຼືວ່າມັກເອົາປຽບເອົາລັດຄົນອື່ນ ແຕ່ວ່າຄັນບໍ່ເຂົ້າໄປແລ້ວ ຄັນບໍ່ເຮັດຄືໝູ່ ເພິ່ນບໍ່ຢາກ ເຮັດບໍ່ໄດ້ ອາດຈະບໍ່ໄດ້ເຮັດວຽກເຮັດການຕໍ່ໄປ ສົມມຸດວ່າ ພະຍາຍາມປັບໂຕ ແຕ່ວ່າຄົນທີ່ເຂົາດີ ເຂົາພະຍາຍາມທີ່ຈະຫ່າງຈາກສິ່ງເຫຼົ່ານັ້ນ ເຈົ້າຢາກເຮັດກໍເຮັດ ຂ້ອຍບໍ່ເຮັດນຳເຈົ້າ ແຕ່ຄັນເຈົ້າບໍ່ໃຫ້ຂ້ອຍຢູ່ນຳ ຂ້ອຍກໍໜີ ລັກສະນະແນວນີ້ ແນວນີ້ ກໍຄືໃນນາມທີ່ເຮົາເປັນຊາວພຸດ ຄວນທີ່ຈະຄິດສະເໝີວ່າຄວາມດີນີ້ ເຮົາຈະຕ້ອງຮັກສາຢູ່ຕະຫຼອດເວລາ ເຖິງແມ່ນວ່າບາງຄັ້ງເຮົາໄປປະເຊີນໜ້າກັບສະພາບການທີ່ມັນຢູ່ໃນຊຸມຊົນທີ່ບໍ່ດີ ແຕ່ເຮົາກໍພະຍາຍາມທີ່ຈະຫ່າງ ເພື່ອຮັກສາສິນ ເພື່ອຮັກສາທຳຂອງເຮົາເອົາໄວ້ ອັນນັ້ນເປັນສິ່ງທີ່ຄວນໃຫ້ເກີດສະຕິປັນຍາ ໃນຫຼັກທຳທີ່ພໍ່ອອກຖາມມານັ້ນກໍຄື ໃນຫຼັກທຳທີ່ພໍ່ອອກຖາມມາເປັນທຳທີ່ກ່ຽວຂ້ອງກັບພົມມະວິຫານສີ່ ກໍຄືມີເມດຕາ ມີກະລຸນາ ມຸທິຕາ ອຸເບກຂາ ໃນຂໍ້ສຸດທ້າຍທີ່ຄຳວ່າອຸເບກຂາ ອາດຕະມາຂໍອະທິບາຍຕື່ມ ບໍ່ອະທິບາຍເບິດ ກັບອຸເບກຂາກໍຄືຄວາມວາງເສີຍນີ້ ກໍຈະຕ້ອງວາງເສີຍໃນລັກສະນະທີ່ມີສະຕິປັນຍາເຊັ່ນດຽວກັນເນາະ ອັນນີ້ກໍມີຜູ້ຖາມເຂົ້າມາຕື່ມອີກ ຂໍເປີດສາຍ ໂອເຄ ຮາໂຫຼ ເມື່ອກີ້ສາຍຂາດໄປ ກະໂທມາໃໝ່ເດີພໍ່ອອກ ເລື່ອງຂອງເມດຕາຈະຕ້ອງປະກອບດ້ວຍປັນຍາ. ອາໂຫຼ ອາໂຫຼ ກຳລັງຈະສົນທະນາວ່າກ່ຽວກັບອັນເມດຕາທີ່ພະອາຈານອະທິບາຍເນາະ. ຕາມຄຳເວົ້າຂອງເຕັມຂ້ານ້ອຍລະແມ່ນວ່າ ຄຳວ່າເມດຕານີ້ແມ່ນ ຄືພະອາຈານວ່າເປັນທຳມະທີ່ສູງສົ່ງ ຫຼືວ່າປະເພດໜຶ່ງ. ແຕ່ວ່າກ່ອນເຮົາເມດຕາໄດ້ ເຮົາຕ້ອງມີປັນຍາ. ຖ້າບໍ່ເກີດປັນຍາ ເຮົາກໍຈະບໍ່ໃຫ້ສິນ ແລ້ວກໍຈະບໍ່ມີສິນ ແລ້ວກໍຈະບໍ່ໃຫ້ທານ ກໍຈະບໍ່ເປັນຜູ້ເສຍສະຫຼະໄດ້. ສະນັ້ນສິ່ງທັງໝົດແມ່ນເຮົາຕ້ອງເກີດປັນຍາກ່ອນ ຕ້ອງພະອາຈານເວົ້າເນາະ. ປັນຍາໃນທາງທີ່ຖືກ ບໍ່ແມ່ນປັນຍາໄປເອົາລັດເອົາປຽບຜູ້ອື່ນ. ອັນນີ້ຂ້ານ້ອຍກໍເຂົ້າໃຈ ແຕ່ວ່າຂ້ານ້ອຍກໍເຄີຍໄດ້ຟັງ ຂ້ານ້ອຍກໍອາໄສການຟັງນີ້ແຫຼະ ແລ້ວກໍການອ່ານ ຂ້ານ້ອຍກໍຮູ້ເລັກນ້ອຍໃນການດຳລົງຊີວິດ ບາງຄັ້ງກໍດີ ບາງຄັ້ງກໍບໍ່ດີ ການເປັນມະນຸດ. ແຕ່ເຮົາຊິຫວັງຜົນແຕ່ວ່າ ອັນນີ້ມັນຕ້ອງໄດ້ດັ່ງໃຈເຮົາ ມັນກໍບໍ່ໄດ້ເບິດເນາະ. ຖ້າເຮົາຫວັງເລີດເກີນໄປ ມັນບໍ່ໄດ້ ແລ້ວເຮົາກໍຈະເປັນທຸກ. ສະນັ້ນເຮົາຕ້ອງບໍ່ທຸກຫຼາຍ ແລ້ວກໍບໍ່ສຸກຫຼາຍ ກໍຢູ່ໃນຄວາມພໍດີ. ນີ້ແຫຼະຄືເມດຕາທີ່ຂ້ານ້ອຍເຂົ້າໃຈ. ເຂົ້າໃຈ. ນັ້ນລະ ແຕ່ຕ້ອງປະກອບດ້ວຍປັນຍາເນາະ. ໂດຍ ໂດຍ ອາຈານ ຖືກຕ້ອງແລ້ວ ຄັນເຂົ້າໃຈນັ້ນຖືກຕ້ອງ. ພໍ່ອອກເພິ່ນກະເຂົ້າໃຈຖືກຕ້ອງ ແຕ່ວ່າຄົນເຮົານີ້ ຊາມຊິມີເມດຕາໄດ້ນີ້ ບໍ່ທຳມະດາ ຈະຕ້ອງເປັນຜູ້ທີ່ສັ່ງສົມຄວາມເຂົ້າໃຈໃນຫຼັກທຳຫຼາຍເຕີບ. ແຕ່ວ່າບາງຄັ້ງກະຄົນເຮົາສັ່ງສົມບຸນບາລະມີມາແຕ່ອະດີດເນາະ ບາງທີກະມີຈິດໃຈເມດຕາຕັ້ງແຕ່ຍັງນ້ອຍໆພຸ້ນກະມີ ຈົນວ່າຄວາມເມດຕາອັນນັ້ນເຮັດໃຫ້ຄົນອື່ນເອົາປຽບເອົາລັດໄດ້ກະມີ. ແຕ່ວ່າເຮົາຈະຕ້ອງມີສະຕິປະຄັບປະຄອງ ມີສະຕິມີປັນຍາປະຄັບປະຄອງ. ແຕ່ວ່າກ່ອນອື່ນໝົດ ອາດຕະມາກໍຢາກອະທິບາຍຄຳວ່າເມດຕາຕື່ມອີກວ່າແມ່ນຫຍັງ ເພາະວ່າບາງຄົນທີ່ກຳລັງຟັງຢູ່ນີ້ອາດຈະບໍ່ເຂົ້າໃຈວ່າເມດຕາແມ່ນຫຍັງ. ຄຳວ່າເມດຕານີ້ແປວ່າຄວາມຮັກ ເປັນຄວາມຮັກທີ່ມີຕໍ່ສັບພະສັດທັງຫຼາຍເນາະ ເປັນຄວາມຮັກທີ່ມີຕໍ່ສັບພະສັດທັງຫຼາຍ ຄວາມຮັກທີ່ໄຮ້ຂອບເຂດ ໄຮ້ພົມແດນ ບໍ່ຈຳແນກຊົນຊັ້ນວັນນະ ບໍ່ຈຳແນກວ່າ ຜູ້ນັ້ນແມ່ນລູກຂ້ອຍ ຜູ້ນີ້ແມ່ນລູກເຈົ້າ ຂ້ອຍຮັກແຕ່ລູກຂ້ອຍ ລູກເຈົ້າຂ້ອຍບໍ່ສົນໃຈ ບໍ່ໝາຍຄວາມວ່າແນວນັ້ນ. ຄຳວ່າເມດຕານີ້ ເມດຕາຕໍ່ສັບພະສັດທັງຫຼາຍ ຄົນທີ່ຢູ່ອ້ອມຂ້າງກໍດີ ຫຼືວ່າມະນຸດກໍດີ ສັດເດຍລະສານກໍດີ ແມ້ຕັ້ງແຕ່ສັດຕູກໍມີຄວາມເມດຕາຕໍ່ ແຕ່ວ່າຈະຕ້ອງປະກອບດ້ວຍປັນຍາ ປະກອບດ້ວຍປັນຍາ ອັນນັ້ນເຂົາເອີ້ນວ່າເມດຕາ ໝາຍຄວາມວ່າຮັກແບບບໍ່ມີຂອບເຂດພົມແດນ ແບບບໍ່ມີເງື່ອນໄຂ. ອາດຕະມາຂໍຮັບສາຍຕໍ່ໄປ. ຈະເລີນພອນ. ອັນນີ້ລາຍການສະຕິມາປັນຍາເກີດນະ ອາຈານ. ແມ່ນແລ້ວ ແມ່ນແລ້ວ ແມ່ນແລ້ວ. ມີຄຳຖາມ ຂ້ານ້ອຍຢາກຂໍເສີມຕົວວ່າລາວໂທມາເມື່ອກີ້ນະ ເພາະວ່າ ຂໍອະນຸຍາດເນາະ ເພາະວ່າການທີ່ເປັນມະນຸດນີ້ນະ ພະພຸດທະເຈົ້າສອນມີແຕ່ໃຫ້ຮູ້ຕົວເອງ ບໍ່ຕ້ອງວ່າໃຫ້ໄປເບິ່ງຜູ້ອື່ນດອກ. ມີແຕ່ສອນໃຫ້ຮູ້ຕົວເອງນະ ເຂົ້າໃຈຕົວເອງກັບຊີວິດຕົວເອງກໍພໍ ບໍ່ຈຳເປັນຕ້ອງວ່າຊິໄປອັນນັ້ນນີ້ດອກ. ເພາະວ່າບາງຄັ້ງຄົນເຮົາ ກິເລດຂອງເຮົາ ຄົນເຮົາເກີດຈາກ ມັນອາດຈະຫຼາຍຫຍັງຫັ້ນນະ ມັນມາກມາຍ ແຕ່ວ່າພະພຸດທະເຈົ້ານີ້ສອນໃຫ້ເຮົາຮູ້ຕົວເອງດີທີ່ສຸດ ເພາະວ່າບໍ່ມີຜູ້ໃດຈະຮູ້ເຮົາເທົ່າເຮົາເອງດອກເນາະອາຈານ. ອັນນີ້ຂ້ານ້ອຍຂໍເສີມຕົວນີ້ລະ. ເອົາ ເປັນການເຂົ້າໃຈອີກແບບໜຶ່ງ. ທຳມະຂອງພະພຸດທະເຈົ້າມີຫຼາຍແງ່ຫຼາຍມຸມ ເວົ້າຕົວໃດມັນກໍຄ້າຍໆກັນ ມັນຄືໆກັນເບິດ. ທີ່ຈິງແລ້ວ ອັນທີ່ວ່າຮູ້ຕົວເອງນີ້ ໝາຍຄວາມວ່າກໍຖືກ ເວລາໄປປະຕິບັດທຳ ເພິ່ນບອກວ່າ ໃຫ້ຮູ້ຕົວເອງ ບໍ່ຕ້ອງໄປຮູ້ຄົນອື່ນ. ແຕ່ວ່າເມື່ອໃດບຸກຄົນຮູ້ຕົນເອງແລ້ວ ມັນກໍຊິມີຄືກັນເມດຕາ ທຳມະອື່ນໆມັນກໍເກີດຂຶ້ນ. ໝາຍວ່າທຳມະຂອງພະພຸດທະເຈົ້າມັນເຊື່ອມໂຍງຕໍ່ກັນໝົດ. ຄຳວ່າຮູ້ຕົວເອງກໍຄືສະຕິອັນດຽວກັນຫັ້ນແຫຼະເນາະ. ສະຕິກໍຄືຝຶກຕົນເອງໃຫ້ມີສະຕິ ຝຶກຕົນເອງໃຫ້ມີປັນຍາ. ຄັນເມື່ອໃດມີສະຕິ ເມື່ອໃດມີຄວາມຮູ້ສຶກຕົວຢູ່ກັບຕົວເອງແລ້ວ ຄຳວ່າຮູ້ຕົວເອງນີ້ ໝາຍຄວາມວ່າຮູ້ເວລາທີ່ເຮົາຄິດເຮົາກໍຮູ້ ເຮົາຊິເຮັດຫຍັງເຮົາກໍຮູ້ ເຮົາຢືນ ເຮົາຍ່າງ ເຮົານັ່ງ ເຮົານອນ ເຮົາລົມຫາຍໃຈເຂົ້າອອກເຮົາກໍຮູ້ ຫາຍໃຈເຂົ້າຮູ້ ຫາຍໃຈອອກຮູ້ ເຮັດຫຍັງລົງໄປກໍຮູ້. ເມື່ອພັດທະນາຄວາມຮູ້ໃຫ້ເກີດຂຶ້ນເລື້ອຍໆຕໍ່ເນື່ອງນະ ເຂົາເອີ້ນວ່າທຳອື່ນໆ ມັນກໍຈະເກີດຂຶ້ນພອກພູນຂຶ້ນ. ອັນທີ່ຄວາມເຫັນອົກເຫັນໃຈ ຄວາມເມດຕາຕໍ່ຄົນອື່ນນະ ມັນກໍຈະເກີດຂຶ້ນເອງ ຈະເຂົ້າໃຈຕົນເອງ ແລະ ເຂົ້າໃຈຄົນອື່ນຕໍ່ໆໄປ. ໝາຍວ່າຈຸດເລີ່ມຕົ້ນຂອງເຮົາກໍຄືເລີ່ມຕົ້ນທີ່ຕົວເອງ. ໝາຍຄວາມວ່າພຸດທະອົງ ເວລາເພິ່ນຊິຕັດສະຮູ້ ມັນກໍຕັດສະຮູ້ຢູ່ທີ່ໃຈຂອງເພິ່ນເອງ. ຊິເວົ້າແນວໃດກໍຖືກເບິດ ອັນທຳມະຂອງພຸດທະເຈົ້າ ແຕ່ວ່າເຮົາຈະຕ້ອງເຂົ້າໃຈ. ຄົນອື່ນເວົ້າແນວໜຶ່ງ ເຂົາເວົ້າແນວນັ້ນກໍເປັນທຳມະຄືກັນ ເຮົາເວົ້າຈັ່ງຊີ້ກໍເປັນທຳມະຄືກັນ ໝາຍຄວາມວ່າມັນຕໍ່ເນື່ອງ ມັນເຊື່ອມໂຍງກັນເດ້. ກໍຂໍອະນຸຍາດຮັບຕໍ່ໄປເນາະ ສາຍຕໍ່ໄປ. ຈະເລີນພອນ. ໂດຍ ນະມັດສະການອາຈານ. ອັນນີ້ເປັນສາຍສຸດທ້າຍເດີ ຊິຮອດເບິດເວລາແລ້ວ ຖາມໄວໆ. ໂດຍ ກະແມ່ນພະພຸດທະເຈົ້າເຄີຍວ່າ ຜູ້ທີ່ສະຫຼາດແມ່ນຜູ້ທີ່ປິດປາກປິດຫູໄປ ອາຈານ. ແຕ່ວ່າ ແມ່ນຫຍັງ ຍາກໃດ໋ ຄົນເຮົາທີ່ຊິຮູ້ຕົວເອງນະ ບາງເທື່ອລີ້ນຢູ່ໃນປາກກໍຍັງກັດ ແລ້ວຮູ້ບໍ່ວ່າແຕ່ລະມື້ຕົວເອງແຕ່ເຊົ້າຮອດຄ່ຳເຮັດຫຍັງແດ່ ທຳຫຍັງແດ່ ຢາກຫຍັງແດ່ ແລະ ບາງເທື່ອເຮົາຊິອ້າງ ໂອ້ ເຮົາຮູ້ໂຕເຮົາ ບໍ່ແມ່ນເດ້ ຂ້ອຍກໍຍ່າງໄປຍັງເຕະສະດຸດ. ແຕ່ວ່າກໍຕ້ອງພັດທະນາ ຍັງໃຊ້ລົດຕຳນະ. ກໍແມ່ນໆ ແມ່ອອກ ເອົາ ໂດຍ ແຕ່ວ່າ ນະມັດສະການອາຈານ. ອະທິບາຍເດີອາຈານເດີ. ເອົາ ເພີ່ມເຕີມຕື່ມ. ເອົາ ອັນຄຳວ່າຮູ້ຕົວເອງນີ້ ໝາຍຄວາມວ່າເຮົາຝຶກສະຕິຫັ້ນແຫຼະ ແມ່ອອກເອີຍ ຝຶກສະຕິ ແມ່ອອກ ພໍ່ອອກ. ຄັນຝຶກສະຕິຕໍ່ເນື່ອງນະ ມັນກໍຊິຮູ້ວ່າເຮົາເຮັດຫຍັງ ເຮັດຫຍັງ ເຮັດຫຍັງແຕ່ລະມື້ນະ ຊ່ວງໄລຍະເວລານັ້ນເຮັດຫຍັງຫຍັງ ແຕ່ວ່າຈະຕ້ອງເປັນສະຕິທີ່ວ່າຝຶກໃຫ້ເຂັ້ມແຂງ ຈົນກາຍເປັນມະຫາສະຕິ. ຄັນສະຕິແບບທຳມະດາທົ່ວໄປນີ້ ສັດເດຍລະສານມັນກໍມີຄືກັນ ມັນນອນ ມັນຍ່າງ ມັນນັ່ງ ມັນໄປ ມັນກໍມີຄືກັນ ມະນຸດເຮົາກໍມີ ແຕ່ວ່າສະຕິທີ່ສູງສົ່ງໃນທາງພຸດທະສາສະໜາ ເພິ່ນເອີ້ນວ່າມະຫາສະຕິ. ທ້າຍທີ່ສຸດນີ້ເນາະ ເວລາຂອງພວກເຮົາກໍມາເຖິງຈຸດອະວະສານສຸດທ້າຍແລ້ວ ອາດຕະມາກໍຂໍອວຍໄຊໃຫ້ພອນໃຫ້ແກ່ພວກເຮົາທັງຫຼາຍ ໃຫ້ພາກັນຫຼິ້ນບຸນປີໃໝ່ຢ່າງມີສະຕິ ແລະກະເພີ່ມພູນທຳມະທີ່ເປັນຄວາມກະຕັນຍູກະຕະເວທີ. ທ້າຍທີ່ສຸດນີ້ ຂໍໃຫ້ພວກເຮົາທັງຫຼາຍຈົ່ງຈະເລີນດ້ວຍອາຍຸ ວັນນະ ສຸຂະ ພະລະ ທຸກທິວາລາຕີການ ດ້ວຍກັນທຸກທ່ານທຸກຄົນເທີ້ນ.